ສະບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີຕອນເຊົ້າທ່ານຜູ້ຊົມທີ່ເຄົາລົບ. ຕ້ອນຮັບທ່ານຜູ້ຊົມເຂົ້າສູ່ຂ່າວເຊົ້າອະລຸນໃໝ່ຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ພົບກັນໃນເຊົ້າຂອງວັນພະຫັດທີ 7 ພຶດສະພາ 2026. ນຳສະເໜີຂ່າວພາກນີ້ພົບກັບໂຄສົກເອກະສານ ທິບປະຈັກ ພ້ອມດ້ວຍຂ້າພະເຈົ້າ ສຸລິວັນ ພົນຢ້ຽມ. ສະບາຍດີຕອນເຊົ້າເອກະສານ. ສະບາຍດີ. ສຳລັບຂ່າວເຊົ້າໃນມື້ນີ້ ເຮົາກໍມີຫຼາຍຂ່າວທີ່ຈະມານຳສະເໜີ ໂດຍສະເພາະແມ່ນຄວາມຮູ້ກ່ຽວກັບການບໍລິໂພກເຫັດເບື່ອໃນໄລຍະລະດູຝົນ, ເຊິ່ງທາງພາກສ່ວນທີ່ກ່ຽວຂ້ອງເພິ່ນກໍໄດ້ອອກມາເຕືອນວ່າ ການບໍລິໂພກໃນໄລຍະນີ້ໃຫ້ລະວັງໜ້ອຍໜຶ່ງ ເພາະວ່າອາດຈະພົບກັບເຫັດເບື່ອ. ເຈົ້າ, ທຸກປີເພິ່ນກໍມາເຕືອນນະ ເພາະວ່າຝົນຕົກມາ ໃກ້ຈະຮອດຍາມຝົນນີ້ ເຫັດນີ້ອອກຫຼາຍແມ່ນບໍ່? ເຈົ້າ, ໄລຍະນີ້ກໍກຳລັງເລີ່ມອອກ. ແມ່ນ, ເບິ່ງໜຶ່ງນີ້ເຫັດເຜາະກໍຄືວ່າເຫັນອອກມາຫຼາຍເຕີບເນາະ. ສ່ວນວ່າອີກເລື່ອງໜຶ່ງທີ່ໜ້າສົນໃຈກໍແມ່ນເລື່ອງນັກຮຽນເກັ່ງທີ່ຫາກໍສຳເລັດໄປ ເຊິ່ງພວກເຮົາກໍມີບົດສຳພາດນ້ອງນັກຮຽນເກັ່ງພາສາລາວວັນນະຄະດີ ຊັ້ນມັດທະຍົມ ມານຳສະເໜີ ຖືວ່າເປັນແບບຢ່າງທີ່ດີເດ້. ເຈົ້າ. ມີຄວາມມານະອົດທົນ ຝຶກຝົນຕົນເອງໃນການຮ່ຳຮຽນສຶກສາ ຈົນກາຍມາເປັນນັກຮຽນເກັ່ງລະດັບຊາດ. ພ້ອມກັນນີ້ກໍຍັງມີຂ່າວຕ່າງປະເທດ ແລະ ຂ່າວກິລາມານຳສະເໜີຕື່ມອີກ. ແຕ່ບັດນີ້ພວກເຮົາມາເລີ່ມທີ່ຄະນະຮັບຜິດຊອບຄົ້ນຄວ້າແນວຄິດໄກສອນ ພົມວິຫານ ສະຖາບັນການເມືອງ ແລະ ການປົກຄອງແຫ່ງຊາດ ຮ່ວມກັບກະຊວງສຶກສາທິການ ແລະ ກິລາ ໄດ້ຈັດການສຳມະນາວິທະຍາສາດໃນຕອນເຊົ້າວັນທີ 6 ພຶດສະພາຜ່ານມາ ທີ່ຄະນະເສດຖະສາດບໍລິຫານທຸລະກິດ ມະຫາວິທະຍາໄລແຫ່ງຊາດ ພາຍໃຕ້ຫົວຂໍ້ແນວຄິດໄກສອນ ພົມວິຫານ ກ່ຽວກັບວຽກງານການສຶກສາ. ເຂົ້າຮ່ວມເປັນປະທານກອງປະຊຸມສຳມະນາຄັ້ງນີ້ ໂດຍຮອງສາດສະດາຈານ ປະລິນຍາເອກ ທອງສະລິດ ມັງນໍເມກ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງສຶກສາທິການ ແລະ ກິລາ. ເຂົ້າຮ່ວມເປັນຄະນະປະທານຮ່ວມມີທ່ານ ສົມສະຫວາດ ເລັ່ງສະຫວັດ ທີ່ປຶກສາສະພາທິດສະດີສູນກາງພັກ, ທີ່ປຶກສາຄະນະຮັບຜິດຊອບຄົ້ນຄວ້າແນວຄິດໄກສອນ ພົມວິຫານ ແລະ ປະລິນຍາເອກ ອະນຸພາບ ຕຸນາລົມ ຄະນະເລຂາທິການສູນກາງພັກ, ຫົວໜ້າສະຖາບັນການເມືອງ ແລະ ການປົກຄອງແຫ່ງຊາດ. ນອກຈາກນີ້ຍັງມີບັນດາທ່ານຄະນະພັກຄະນະນຳ, ແຂກຖືກເຊີນຕາງໜ້າຈາກກະຊວງ, ອົງການອ້ອມຂ້າງສູນກາງ, ພະນັກງານ, ຄູອາຈານຈາກກະຊວງສຶກສາທິການ ແລະ ກິລາ, ຈາກສະຖາບັນການເມືອງ ແລະ ການປົກຄອງແຫ່ງຊາດເຂົ້າຮ່ວມ. ຮອງສາດສະດາຈານ ປະລິນຍາເອກ ທອງສະລິດ ມັງນໍເມກ ໄດ້ກ່າວວ່າ ການສຶກສາຕ້ອງໄປກ່ອນກ້າວໜຶ່ງ ທີ່ທົ່ວພັກທົ່ວປວງຊົນຕ້ອງຮັບຮູ້ຖານະບົດບາດສຳຄັນ ແລະ ລັກສະນະຮີບຮ້ອນຂອງການສຶກສາໃນໄລຍະການປະຕິວັດ. ປັດຈຸບັນເຫັນໄດ້ວ່າມີຄວາມຈະແຈ້ງ, ສ້າງທຸກເງື່ອນໄຂທີ່ອຳນວຍໃຫ້ແກ່ການສຶກສາໄປກ່ອນກ້າວໜຶ່ງ. ການສຶກສາເປັນປັດໄຈສຳຄັນຂອງການພັດທະນາຄົນ, ພັດທະນາເສດຖະກິດສັງຄົມຂອງຊາດ ແລະ ເປັນເຫງົ້າພະລັງແຮງຂອງພັກ ໃນການກຳເນີດ ແລະ ຈັດຕັ້ງປະຕິບັດແນວທາງ ແລະ ໜ້າທີ່ຂອງຕົນ ໃຫ້ຮັບປະກັນລັກສະນະວິທະຍາສາດ, ພາວະວິໄສ ແລະ ດຳເນີນການໃຫ້ປາກົດຜົນເປັນຈິງ. ກ່ຽວກັບການສ້າງລະບົບການສຶກສາ ຕ້ອງຮັບປະກັນສາມລັກສະນະ ແລະ ຫ້າຫຼັກມູນຂອງການສຶກສາ, ເຊິ່ງແມ່ນແນວຄິດປະຕິບັດໃນຂົງເຂດການສຶກສາ, ແນວຄິດກ່ຽວກັບການພັດທະນາການສຶກສາແບບໃໝ່, ແນໃສ່ຕອບສະໜອງຄວາມຮຽກຮ້ອງຕ້ອງການຂອງໜ້າທີ່ການປະຕິວັດປົດປ່ອຍຊາດກ້າວຂຶ້ນສັງຄົມນິຍົມ. ຈາກນັ້ນ, ປະລິນຍາເອກ ອະນຸພາບ ຕຸນາລົມ ໄດ້ສະເໜີບົດນຳຂອງກອງປະຊຸມ ໂດຍທ່ານໄດ້ຍົກໃຫ້ເຫັນວ່າ ການສຶກສາແມ່ນຂະບວນວິວັດແຫ່ງການສົ່ງຄວາມຮູ້ຈາກຜູ້ສອນໄປຫາຜູ້ຮຽນ, ເຊິ່ງຄວາມຮູ້ນັ້ນມີທັງຄວາມຮູ້ວິທະຍາສາດ, ທຳມະຊາດ, ສັງຄົມ ແລະ ການຄົ້ນຄວ້າທິດສະດີພຶດຕິກຳ ເພື່ອສ້າງຄົນໃຫ້ມີການຂະຫຍາຍຕົວຢ່າງຮອບດ້ານ. ກອງປະຊຸມຜູ້ເຂົ້າຮ່ວມໄດ້ຮັບຟັງການນຳສະເໜີບົດວິທະຍາສາດຫົກຫົວຂໍ້ຍ່ອຍ ຄືແນວຄິດໄກສອນ ພົມວິຫານ ກ່ຽວກັບການສຶກສາ ແມ່ນພາລະກິດຂອງທົ່ວພັກທົ່ວປວງຊົນ. ແນວຄິດໄກສອນ ພົມວິຫານ ກ່ຽວກັບການສຶກສາ ຕ້ອງຮັບໃຊ້ແນວທາງ ແລະ ໜ້າທີ່ປະຕິວັດຂອງພັກ. ແນວຄິດໄກສອນ ພົມວິຫານ ກ່ຽວກັບການສ້າງລະບົບການສຶກສາ ຮັບປະກັນສາມລັກສະນະ ແລະ ຮັບປະກັນຫ້າຫຼັກມູນການສຶກສາ. ແນວຄິດໄກສອນ ພົມວິຫານ ກ່ຽວກັບການຖືການສຶກສາຕິດພັນກັບການພັດທະນາເສດຖະກິດສັງຄົມໃນປະເທດລາວ. ແນວຄິດໄກສອນ ພົມວິຫານ ກ່ຽວກັບຄູແມ່ນຄົນຂອງພັກ. ແນວຄິດໄກສອນ ພົມວິຫານ ກ່ຽວກັບການສ້າງໂຮງຮຽນເປັນເຄື່ອງມືຂອງລະບອບປະຊາທິປະໄຕປະຊາຊົນ, ເຊິ່ງໄດ້ຍົກໃຫ້ເຫັນເນື້ອໃນອັນອຸດົມສົມບູນຂອງແນວຄິດໄກສອນ ພົມວິຫານ ກ່ຽວກັບວຽກງານການສຶກສາ, ການຄົ້ນຄວ້າ ແລະ ປະກອບຄວາມຄິດຄວາມເຫັນໃນແຕ່ລະບັນຫາ ເພື່ອເປັນພື້ນຖານສຳຄັນໃຫ້ແກ່ການຢືນຢັນໃຫ້ເຫັນເຖິງແນວຄິດຊີ້ນຳຂອງປະທານໄກສອນ ພົມວິຫານ ທີ່ສອດຫ້ອຍ ແລະ ຊີ້ນຳການເຄື່ອນໄຫວຕົວຈິງ, ພ້ອມທັງຍົກໃຫ້ເຫັນບົດບາດຄວາມສຳຄັນຂອງວຽກງານການສຶກສາ ທີ່ໄດ້ປະກອບສ່ວນເຂົ້າໃນທຸກຂົງເຂດວຽກງານ, ທຸກວຽກງານຈະປະສົບຜົນສຳເລັດ ກໍລ້ວນແລ້ວແຕ່ແມ່ນຄົນເປັນຜູ້ຕັດສິນ. ອົງການກາແດງແຫ່ງຊາດລາວໄດ້ຈັດກິດຈະກຳບໍລິຈາກເລືອດສະຫຼອງວັນກາແດງ ແລະ ວັນຊີກວົງເດືອນແດງສາກົນຄົບຮອບ 163 ປີ ພາຍໃຕ້ຄຳຂວັນ ຮ່ວມແຮງຮ່ວມໃຈເພື່ອມະນຸດສະທຳ. ກິດຈະກຳບໍລິຈາກເລືອດຄັ້ງນີ້ຈັດຂຶ້ນວັນທີ 6 ພຶດສະພາ 2026 ໂດຍມີທ່ານ ຄຳລາວັນ ຈັນທາລາວັນ ປະທານອົງການກາແດງແຫ່ງຊາດລາວ ພ້ອມດ້ວຍພາກສ່ວນກ່ຽວຂ້ອງເຂົ້າຮ່ວມ. ກິດຈະກຳບໍລິຈາກເລືອດສະຫຼອງວັນກາແດງ ແລະ ວັນຊີກວົງແດງສາກົນຄົບຮອບ 163 ປີ ຈັດຂຶ້ນເພື່ອຫວນຄືນເຖິງປະຫວັດສາດແຫ່ງການໃຫ້ ແລະ ເຊີດຊູວຽກງານມະນຸດສະທຳທີ່ໄດ້ເຄື່ອນໄຫວມາຢ່າງຍາວນານ. ເຊິ່ງໃນວັນທີ 8 ພຶດສະພາ ແມ່ນວັນເກີດຂອງທ່ານ ອັງລີ ດຸຍນັງ ຜູ້ກໍ່ຕັ້ງຂະບວນການກາແດງສາກົນ. ຈາກເຫດການທີ່ທ່ານໄດ້ພົບເຫັນຄວາມທຸກທໍລະມານຂອງທະຫານໃນສະໝໍລະພູມໂຊນເຟຣີໂນ ເມື່ອປີ 1959 ຈຶ່ງນຳໄປສູ່ການສ້າງຕັ້ງຄະນະກຳມະການກາແດງສາກົນໃນປີ 1963. ສຳລັບປີ 2026 ນີ້, ຂະບວນການກາແດງ ແລະ ຊີກວົງເດືອນແດງສາກົນ ໄດ້ກຳນົດເອົາຫົວຂໍ້ ຮ່ວມແຮງຮ່ວມໃຈເພື່ອມະນຸດສະທຳ ເປັນຄຳຂວັນຫຼັກ. ທາງອົງການກາແດງແຫ່ງຊາດລາວກໍໄດ້ມີການຈັດກິດຈະກຳບໍລິຈາກເລືອດຂຶ້ນ ເພື່ອຄົນມາບໍລິຈາກເລືອດ ແລະ ໄປຊ່ວຍເຫຼືອສັງຄົມ ເພາະເປັນອົງການມະນຸດສະທຳ. ກ່າວມື້ນີ້ພວກເຮົາກໍຄາດໝາຍວ່າຈະມີຜູ້ມາປະກອບສ່ວນບໍລິຈາກເລືອດບໍ່ຕ່ຳກວ່າ 200 ກວ່າຄົນ. ພວກເຮົາກໍຈະໄດ້ເອົາໄປແກ້ໄຂຄົນເຈັບທີ່ມາຂາດເລືອດ ຫຼືວ່າຕ້ອງການເລືອດ ຫຼືວ່າປິ່ນປົວດ້ວຍເລືອດ. ຕະຫຼອດໄລຍະຜ່ານມາ, ພະນັກງານ ແລະ ອາສາສະໝັກກາແດງລາວ ໄດ້ອຸທິດເຫື່ອແຮງເຂົ້າໃນການຕອບໂຕ້ໄພພິບັດ, ວຽກງານບັນເທົາທຸກ ແລະ ການຊ່ວຍເຫຼືອດ້ານສຸຂະພາບໃນເຂດຫ່າງໄກສອກຫຼີກ, ໂດຍຍຶດໝັ້ນໃນຫຼັກການພື້ນຖານຄື ຄວາມທ່ຽງທຳ, ຄວາມເປັນກາງ ແລະ ຄວາມເປັນເອກະລາດ. ການຈັດກິດຈະກຳບໍລິຈາກເລືອດລະນຶກເຖິງວັນດັ່ງກ່າວ ເພື່ອສະແດງຄວາມຮູ້ບຸນຄຸນ ແລະ ເຊີດຊູກຽດເຖິງບັນດານັກຮົບມະນຸດສະທຳ ທີ່ໄດ້ເສຍສະຫຼະໃນການປະຕິບັດໜ້າທີ່, ເຊິ່ງໄດ້ເຕືອນໃຈໃຫ້ທຸກພາກສ່ວນໃນສັງຄົມ ຕ້ອງຮ່ວມກັນປົກປ້ອງການເຄື່ອນໄຫວດ້ານມະນຸດສະທຳ ແລະ ໃຫ້ກຽດແກ່ຜູ້ສ່ຽງຊີວິດເພື່ອຊ່ວຍເຫຼືອຜູ້ອື່ນ ຕາມກົດໝາຍມະນຸດສະທຳສາກົນ, ໂດຍສະເພາະແມ່ນການບໍລິຈາກເລືອດເພື່ອຊ່ວຍກູ້ເອົາຊີວິດຂອງຄົນ. ມື້ນີ້ເປັນການບໍລິຈາກເລືອດຄັ້ງທີ 20 ຮູ້ສຶກວ່າ ໂອ້ ມັນໄດ້ບຸນ ມັນອີ່ມບຸນ ແລ້ວກໍດີໃຈຫຼາຍຫັ້ນນະ. ແລ້ວທີ່ຫຼັກໆກໍຄືສຸຂະພາບເຮົາດີ ແລ້ວກໍເປັນການເຮັດບຸນໃນໂຕອີກ ແລ້ວກໍຮູ້ສຶກວ່າອາຍຸກໍຫຼາຍແລ້ວໃດ ແຕ່ວ່າຮູ້ສຶກວ່າເຮົາຍັງເປັນສາວຢູ່ໃນການເສຍສະຫຼະເລືອດຂອງເຮົາ. ໂດຍ ກໍຮູ້ສຶກດີໃຈເດ້ ແຕ່ກໍເຈັບໜ້ອຍໜຶ່ງ ແຕ່ເຮົາກໍດີໃຈທີ່ໄດ້ບໍລິຈາກເລືອດໃຫ້ເຂົາເຈົ້າ. ຕົວເຮົານີ້ເປັນເລືອດກຣຸບ O ຢູ່ແລ້ວ ເປັນເລືອດທີ່ໃຫ້ AB ແຕ່ບໍ່ສາມາດຮັບ AB ໄດ້ ແຕ່ກໍດີໃຈໄດ້ຊ່ອຍທັງສອງຝ່າຍເລີຍ ເຖິງເຮົາຈະບໍ່ໄດ້ຮັບຢ່າງນີ້. ອັນນີ້ເທື່ອທີສອງແລ້ວ. ຫຼາຍຄົນບໍ່ກ້າບໍລິຈາກ ອັນນີ້ມີຂໍ້ຄິດແນວໃດ? ຖ້າວ່າຮ່າງກາຍເຮົາແຂງແຮງ ເຮົາກໍສາມາດເອົາເລືອດອອກໄດ້ ເພາະວ່າປົກກະຕິມັນຈະຕ່າງກັນລະຫວ່າງຜູ້ຍິງກັບຜູ້ຊາຍ ທຸກໆ 3 ຫາ 4 ເດືອນ ເລືອດເຮົາຈະມີການປ່ຽນແປງຢູ່ແລ້ວ ສະນັ້ນເຮົາອອກກໍພຽງແຕ່ສ່ວນໜຶ່ງ ໂດຍ ແລ້ວກໍໄດ້ຊ່ວຍຄົນພ້ອມ. ຢາກໃຫ້ເຊີນຊວນຄົນມາບໍລິຈາກແນວໃດຕື່ມ? ໂດຍແມ່ນ ສຳລັບຄົນທີ່ສົນໃຈບໍລິຈາກ ໂດຍກໍສາມາດຕິດຕາມເພຈເລືອດກາແດງຂອງເຮົາໄວ້ໄດ້ ໂດຍແມ່ນ ເພື່ອເພິ່ນມີຂ່າວສານ ຫຼືວ່າເພິ່ນມີບໍລິຈາກຢູ່ໃສ ຄືເຮົາຈະມັກເຫັນກັນຢູ່ວຽງເຊັນເຕີເອີຍ ຫຼືວ່າຢູ່ໄອເຕັກແບບນີ້ ໂດຍແມ່ນ ສຳລັບຄົນທີ່ສົນໃຈ ແລະ ຢາກລອງເບິ່ງມາບໍລິຈາກເລືອດນຳກັນ ສາມາດມາໄດ້ໂດຍ. ໃນໂອກາດນີ້, ອົງການກາແດງແຫ່ງຊາດລາວ ຍັງໄດ້ຊີ້ແຈງກ່ຽວກັບບັນຫາຫາງສຽງທາງສັງຄົມໃນການເອົາເລືອດໄດ້ຊື້ໃນລາຄາທີ່ສູງ, ນັ້ນແມ່ນບໍ່ມີມູນຄວາມຈິງ, ເພາະສູນເລືອດແຫ່ງຊາດເກັບຄ່າທຳນຽມພຽງຖົງລະ 70,000 ກີບເທົ່ານັ້ນ ແລະ ເງິນທີ່ເກັບມານັ້ນແມ່ນນຳໄປໃຊ້ຈ່າຍຄ່າອຸປະກອນການແພດ ເພື່ອຮັບໃຊ້ການລະດົມບໍລິຈາກເລືອດ, ພ້ອມທັງຮຽກຮ້ອງໃຫ້ທຸກຄົນໃນສັງຄົມປະກອບສ່ວນຊ່ວຍເຫຼືອວຽກງານມະນຸດສະທຳໃຫ້ເປັນການກະທຳຫຼາຍຂຶ້ນ ເພື່ອສ້າງໂອກາດ ແລະ ຄວາມຜາສຸກໃຫ້ແກ່ປະຊາຊົນລາວຕະຫຼອດໄປ. ນີ້ຖືວ່າກໍເປັນເປົ້າໝາຍທີ່ທ້າທາຍສົມຄວນເນາະ ຂອງອົງການກາແດງ ໂດຍສະເພາະການລະດົມການບໍລິຈາກເລືອດໃນທົ່ວປະເທດ ເພາະວ່າເລືອດໃນປັດຈຸບັນນີ້ມັນມີຄວາມຕ້ອງການຫຼາຍ ຍັງຂາດເລືອດສົມຄວນຢູ່ເນາະ ເຊິ່ງພວກເຮົາກໍຕ້ອງໄດ້ຮ່ວມແຮງຮ່ວມໃຈກັນໃນການບີແບ່ງນ້ຳໃຈເພື່ອບໍລິຈາກເລືອດຊ່ວຍເຫຼືອສັງຄົມ. ເຮົາມາຕໍ່ທີ່ທະນາຄານຮ່ວມພັດທະນາ ຫຼືວ່າ JDB ໄດ້ຈັດກອງປະຊຸມສາມັນຜູ້ຖືຫຸ້ນ ເພື່ອລາຍງານຖານະການເງິນປະຈຳປີ 2025 ແລະ ແຜນການດຳເນີນທຸລະກິດປີ 2026. ໃນທ້າຍອາທິດທີ່ຜ່ານມາ, ທີ່ທະນາຄານຮ່ວມພັດທະນາມະຫາຊົນ ໄດ້ມີກອງປະຊຸມສາມັນຜູ້ຖືຫຸ້ນປະຈຳປີ 2025 ໂດຍການເປັນປະທານຂອງທ່ານ ວິໄລ ສີພະພອນ ປະທານສະພາບໍລິຫານທະນາຄານຮ່ວມພັດທະນາມະຫາຊົນ, ມີສະມາຊິກສະພາບໍລິຫານ, ຄະນະອຳນວຍການ, ຕາງໜ້າສຳນັກງານຄະນະກຳມະການຄຸ້ມຄອງຫຼັກຊັບ, ຕະຫຼາດຫຼັກຊັບລາວ, ບໍລິສັດກວດສອບບັນຊີພາຍນອກ ແລະ ຜູ້ຖືຫຸ້ນເຂົ້າຮ່ວມ. ໃນກອງປະຊຸມມີຜູ້ຖືຫຸ້ນທີ່ໄດ້ລົງທະບຽນເຂົ້າຮ່ວມດ້ວຍຕົນເອງ 50 ທ່ານ, ລວມເປັນຈຳນວນຫຸ້ນ 658,184,634 ຫຸ້ນ ຫຼື ເທົ່າກັບ 87,758 ສ່ວນຮ້ອຍຂອງຈຳນວນຫຸ້ນທັງໝົດ. ທ່ານ ສາຄອນ ຍໍພັນໄຊ ຜູ້ອຳນວຍການທະນາຄານຮ່ວມພັດທະນາມະຫາຊົນ ໄດ້ກ່າວວ່າ ກອງປະຊຸມຄັ້ງນີ້ແມ່ນປະກອບມີ 10 ວາລະ, ໂດຍໄດ້ມີການພິຈາລະນາ ແລະ ຮັບຮອງເອົາ ຄື ບົດບັນທຶກກອງປະຊຸມສາມັນຜູ້ຖືຫຸ້ນປະຈຳປີ 2024, ແຜນເພີ່ມທຶນຈົດທະບຽນໂດຍການນຳໃຊ້ສ່ວນເພີ່ມມູນຄ່າຫຸ້ນ ເພື່ອອອກຫຸ້ນລາງວັນໃຫ້ແກ່ຜູ້ຖືຫຸ້ນເດີມ, ຜົນຂອງການດຳເນີນງານ ແລະ ບົດລາຍງານຖານະການເງິນປະຈຳປີ 2025, ແຜນດຳເນີນງານທຸລະກິດປີ 2026, ການລົງທຶນໃນກອງທຶນສ່ວນບຸກຄົນ, ການຮ່ວມທຶນສ້າງຕັ້ງບໍລິສັດລາວບໍລິຫານຊັບສິນຈຳກັດ, ແຜນການຈ່າຍເງິນປັນຜົນປະຈຳປີ 2025, ການແຕ່ງຕັ້ງບໍລິສັດກວດສອບບັນຊີພາຍນອກ 2026, ການປັບປຸງໂຄງຮ່າງການຈັດຕັ້ງ ແລະ ກົດລະບຽບຂອງທະນາຄານຮ່ວມພັດທະນາມະຫາຊົນສະບັບປັບປຸງ. ໂດຍ 10 ວາລະຂ້າງເທິງນັ້ນ, ກອງປະຊຸມໄດ້ມີມະຕິຮັບຮອງເອົາດ້ວຍຄະແນນສຽງສ່ວນຫຼາຍຂອງຜູ້ຖືຫຸ້ນທີ່ເຂົ້າຮ່ວມກອງປະຊຸມ. ພ້ອມກັນນັ້ນກໍໄດ້ຮັບຮອງເອົາແຜນການລາຍຈ່າຍປັນຜົນປະຈຳປີ 2025 ຂອງທະນາຄານຮ່ວມພັດທະນາມະຫາຊົນ ຄື ຈ່າຍເງິນປັນຜົນ 800 ກີບຕໍ່ຫຸ້ນ, ລວມມູນຄ່າເງິນປັນຜົນທັງໝົດ 600 ຕື້ກີບ, ໂດຍໄດ້ກຳນົດມື້ຈ່າຍເງິນປັນຜົນແມ່ນວັນທີ 25 ພຶດສະພາ 2026. ທ່ານຜູ້ຊົມ, ທະນາຄານມາຣູຮານ ເຈແປນລາວ ຈຳກັດ ໄດ້ເປີດຈຸດບໍລິການສິນເຊື່ອລາຍຍ່ອຍເຂດດົງໂດກ ເມືອງໄຊທານີ ນະຄອນຫຼວງວຽງຈັນ ເພື່ອສະໜອງການບໍລິການທາງດ້ານການເງິນທີ່ສະດວກຍິ່ງຂຶ້ນ. ພິທີເປີດຈຸດບໍລິການສິນເຊື່ອລາຍຍ່ອຍເຂດດົງໂດກ ທະນາຄານມາຣູຮານ ເຈແປນລາວ ຈັດຂຶ້ນໃນວັນທີ 5 ພຶດສະພາ 2026 ທີ່ຜ່ານມາ, ໂດຍມີປະລິນຍາເອກ ຄຳວິໄລ ກາດອຸດົມ ຮອງຫົວໜ້າກົມຄຸ້ມຄອງທະນາຄານທຸລະກິດ, ທ່ານ ອາມານາດ ຈານາດ້ານ ຜູ້ອຳນວຍການໃຫຍ່ທະນາຄານມາຣູຮານ ເຈແປນລາວ ຈຳກັດ, ມີຜູ້ຕາງໜ້າຈາກກອງທຶນສົ່ງເສີມຈຸລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ, ສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ ພ້ອມດ້ວຍລູກຄ້າເຂົ້າຮ່ວມ. ທ່ານ ອາມານາດ ຈານາດ້ານ ຜູ້ອຳນວຍການໃຫຍ່ທະນາຄານມາຣູຮານ ເຈແປນລາວ ຈຳກັດ ໄດ້ກ່າວວ່າ, ທະນາຄານມາຣູຮານ ເຈແປນລາວ ເປັນທະນາຄານແຫ່ງທຳອິດ ແລະ ແຫ່ງດຽວໃນສາທາລະນະລັດປະຊາທິປະໄຕປະຊາຊົນລາວ ທີ່ເປັນການລົງທຶນຈາກຍີ່ປຸ່ນ. ປັດຈຸບັນໄດ້ບໍລິການໃນລາວເປັນເວລາຫຼາຍກວ່າໜຶ່ງທົດສະວັດ. ນອກຈາກນີ້ຍັງໄດ້ສ້າງຄວາມເຂັ້ມແຂງໃນລະດັບພາກພື້ນ ຜ່ານການດຳເນີນທຸລະກິດໃນກຳປູເຈຍ ແລະ ມຽນມາ, ໂດຍຍຶດໝັ້ນໃນຄວາມມຸ່ງໝັ້ນທີ່ຈະໃຫ້ບໍລິການທີ່ດີເລີດ ໃນການນຳໃຊ້ນະວັດຕະກຳທີ່ທັນສະໄໝ ແລະ ຄວາມຊື່ສັດ. ການເປີດໜ່ວຍບໍລິການຂະໜາດນ້ອຍ Miniature Office ນີ້ ສະແດງໃຫ້ເຫັນເຖິງຄວາມມຸ່ງໝັ້ນຢ່າງຕໍ່ເນື່ອງຂອງທະນາຄານໃນການປັບປຸງການເຂົ້າເຖິງ ແລະ ແນໃສ່ແກ້ໄຂທາງດ້ານການເງິນທີ່ເໝາະສົມ. ສູນແຫ່ງນີ້ຈະໃຫ້ບໍລິການດ້ານຄຳປຶກສາ ແລະ ຜະລິດຕະພັນສະເພາະດ້ານ, ໂດຍສະເພາະແມ່ນສິນເຊື່ອ MSME, ສິນເຊື່ອລາຍຍ່ອຍໄມໂຄຣເຄຣດິດ ແລະ ການບໍລິການສິນເຊື່ອສ່ວນບຸກຄົນ ດ້ວຍຄວາມສະດວກສະບາຍກວ່າເກົ່າໃຫ້ແກ່ລູກຄ້າ. ຈຸດສຸມຂອງທະນາຄານມາຣູຮານ ເຈແປນລາວ ຍັງຄົງແມ່ນການເສີມສ້າງຄວາມເຂັ້ມແຂງໃຫ້ແກ່ຂະແໜງການທີ່ສຳຄັນຄື ກະສິກຳ, ການລ້ຽງສັດ ແລະ ການທ່ອງທ່ຽວ ເພື່ອຊຸກຍູ້ການເຕີບໂຕແບບຍືນຍົງ ແລະ ການເຂົ້າເຖິງແຫຼ່ງທຶນຢ່າງທົ່ວເຖິງໃນສາທາລະນະລັດປະຊາທິປະໄຕປະຊາຊົນລາວ. ມາຕໍ່ວຽກງານການສຶກສາ, ຖືວ່າພວກເຮົາໄດ້ເອີ່ຍກັນໄປຕອນຕົ້ນລາຍການແລ້ວວ່າ ມີນັກຮຽນທົ່ວປະເທດທີ່ຜ່ານການສອບເສັງນັກຮຽນເກັ່ງລະດັບຊາດ ທີ່ໄດ້ລາງວັນກັບບ້ານກໍຫຼາຍນ້ອງດ້ວຍກັນ. ເຈົ້າ. ແຕ່ວ່າມີນ້ອງໜຶ່ງທີ່ທີມຂ່າວພວກເຮົາໄດ້ໄປສຳພາດກ່ຽວກັບຜົນງານ ກ່ຽວກັບຊີວິດຂອງນ້ອງຜູ້ນີ້ ເຈົ້າ ກ່ອນຈະກ້າວມາເຖິງຈຸດນີ້ໄດ້ ບໍ່ແມ່ນເລື່ອງທຳມະດາ. ມີຄວາມອົດທົນພະຍາຍາມໃນການຮ່ຳຮຽນ ຈົນກ້າວມາສູ່ນັກຮຽນເກັ່ງລະດັບຊາດ. ນ້ອງຜູ້ນີ້ຊື່ວ່ານ້ອງອິນທະລາ ນິດສະຫວາດວົງສາ ມາຈາກໂຮງຮຽນມັດທະຍົມສົມບູນຫ້ອມສະຫວັນ ຈາກເມືອງຫາດຊາຍຟອງ ນະຄອນຫຼວງວຽງຈັນ. ຖືວ່າກໍເປັນນັກຮຽນເກັ່ງລະດັບຊາດ ວິຊາພາສາລາວວັນນະຄະດີ ຊັ້ນມັດທະຍົມສົກຮຽນນີ້. ເຄັດລັບໃນການຮຽນຂອງນ້ອງເນາະ ກໍບໍ່ມີຫຍັງຫຼາຍ ກໍຄື ໜຶ່ງ ຕ້ອງແມ່ນມີຄວາມຕັ້ງໃຈໃນການຮຽນ. ເທັກນິກໂດຍສ່ວນໂຕຂອງນ້ອງ ນ້ອງຈະອ່ານໜັງສື 25 ນາທີ ແລ້ວກະພັກ 5 ນາທີ. ເຮັດແບບນີ້ວົນໄປເລື້ອຍໆ ເພາະວ່າມັນຈະເຮັດໃຫ້ສະໝອງເຮົາບໍ່ລ້າເກີນໄປ, ຈະເຮັດໃຫ້ມີການຈົດຈໍ່ ແລ້ວກະມີສະມາທິດີຂຶ້ນ. ນ້ອງອິນທະລາ ນິດສະຫວາດວົງສາ ເປັນນັກຮຽນເກັ່ງຊັ້ນມັດທະຍົມສຶກສາລະດັບຊາດ ວິຊາພາສາລາວວັນນະຄະດີ ສົກຮຽນປີ 2025-2026 ຈາກໂຮງຮຽນມັດທະຍົມສົມບູນຫອມສະຫວັນ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ໄດ້ໃຫ້ສຳພາດຕໍ່ທີມຂ່າວໂທລະພາບແຫ່ງຊາດລາວ ກ່ຽວກັບການຮຽນ ແລະ ວິທີການຈັດແບ່ງເວລາຮຽນຂອງຕົນ. ຍ້ອນຄວາມພະຍາຍາມ ແລະ ຄວາມຮັກໃນການອ່ານໜັງສື ກໍຊ່ວຍໃຫ້ເຂົ້າໃຈພາສາລາວໄດ້ດີຂຶ້ນ ແລະ ຮູ້ຄວາມໝາຍສຳຄັນຂອງແຕ່ລະຄຳສັບໃນພາສາລາວ ກ່ອນຈະກ້າວມາເຖິງຄວາມສຳເລັດໃນການເປັນນັກຮຽນເກັ່ງລະດັບຊາດ. ສິ່ງສຳຄັນບໍ່ແມ່ນພຽງແຕ່ຄວາມສະຫຼາດ, ແຕ່ແມ່ນຄວາມພະຍາຍາມ, ຄວາມມີວິໄນ ແລະ ຄວາມຮັກໃນການຮຽນຮູ້, ການແບ່ງເວລາທົບທວນບົດຮຽນຢ່າງສະໝ່ຳສະເໝີ, ການອ່ານປຶ້ມ ແລະ ການຝຶກຂຽນ, ຝຶກວິເຄາະເນື້ອຫາຢູ່ເລື້ອຍໆ ເປັນພື້ນຖານທີ່ສຳຄັນ ແລະ ສິ່ງສຳຄັນ ເວລາບໍ່ເຂົ້າໃຈກໍແມ່ນສອບຖາມນຳຄູອາຈານ ແລະ ໝູ່ເພື່ອນ. ຍາມຮຽນແມ່ນນ້ອງຈະຮຽນຕາມປົກກະຕິເລີຍ, ຮຽນຊົ່ວໂມງ, ມັນຈະມີຫຼາຍວິຊາເນາະ, ເຮົາກໍຮຽນຕາມປົກກະຕິ. ແຕ່ວ່າສິ່ງທີ່ພິເສດກໍຄືນ້ອງຈະກັບບ້ານໄປຄົ້ນຄວ້າ, ຄົ້ນຄວ້າຕື່ມ, ຄົ້ນຄວ້າລົງເລິກໃນວິຊາພາສາລາວວັນນະຄະດີ, ເພາະວ່ານ້ອງຈະໄປເສັງ, ນ້ອງກໍເລີຍມີການຄົ້ນຄວ້າໃຫ້ມັນເລິກເຂົ້າໄປ ໂດຍການໃຊ້ເວລາວ່າງ ກັບບ້ານກິນເຂົ້າ, ຄົ້ນຄວ້າຕື່ມໜ້ອຍໜຶ່ງ, ໄປອາບນ້ຳ, ອ່ານໜັງສືອີກ ແລ້ວຈຶ່ງເຂົ້ານອນ. ແນ່ນອນວ່າຕອນເຂົ້າໄປນີ້ຮູ້ສຶກວ່າຕື່ນເຕັ້ນ, ຢ່າງແລກກໍຄືຕື່ນເຕັ້ນ ແລ້ວກະກົດດັນ, ສັບສົນ, ດີໃຈ, ເສົ້າ, ຫຼາຍອາລົມແຮງຕອນນັ້ນ, ແລ້ວກໍຮູ້ສຶກໜາວພ້ອມ. ກໍຮູ້ສຶກວ່າຄູ່ແຂ່ງນີ້ເປັນຕາຢ້ານຫຼາຍ, ທົ່ວປະເທດລາວນີ້ມີ 17 ແຂວງ ແລ້ວກໍໜຶ່ງນະຄອນຫຼວງ, ສະແດງວ່າເຮົາກໍຕ້ອງສູ້ກັບຂອງຕົວເອງ ແລ້ວກໍໄປສູ້ກັບຕ່າງແຂວງອີກ. ຮູ້ສຶກວ່າກົດດັນຫຼາຍ ເພາະວ່າປີກາຍນີ້ໂຮງຮຽນເຮົາກໍໄດ້ແຊ້ມເນາະ. ກໍເລີຍຮູ້ສຶກວ່າກົດດັນ. ນ້ອງອິນທະລາ ນິດສະຫວາດວົງສາ ຍັງໃຫ້ຮູ້ຕື່ມອີກວ່າ ຄວາມສຳເລັດຂອງນັກຮຽນເກັ່ງບໍ່ໄດ້ມາຈາກການຕັ້ງໃຈຮຽນພຽງຄືນດຽວ, ແຕ່ເກີດຈາກການສະສົມຄວາມຮູ້, ຄວາມອົດທົນ ແລະ ການຝຶກຝົນຢ່າງຕໍ່ເນື່ອງ, ໂດຍຄູອາຈານ ແລະ ຜູ້ປົກຄອງຮ່ວມມືກັນສົ່ງເສີມນັກຮຽນເກັ່ງຈົນປະສົບຜົນສຳເລັດ. ອາຈານສອນວິຊາພາສາລາວວັນນະຄະດີ ຊັ້ນ ມ.4 ແລະ ຊັ້ນ ມ.7 ຂອງໂຮງຮຽນຫອມສະຫວັນຂອງພວກເຮົາ. ປີນີ້ກໍຖືວ່າເປັນປີໜຶ່ງທີ່ມີຄວາມພາກພູມໃຈທີ່ສຸດເລີຍ, ໂດຍສະເພາະກໍແມ່ນຕໍ່ກັບນ້ອງອິນທະລາ ນິດສະຫວາດວົງສາ ຫຼືວ່າຊື່ຫຼິ້ນແມ່ນນ້ຳຫວານ. ຖືວ່າເພິ່ນກໍເປັນຄົນໜຶ່ງທີ່ມີພອນສະຫວັນ, ມັກຮັກ, ໂດຍສະເພາະເລື່ອງການຄິດການຂຽນ, ເລື່ອງການແຕ້ມ. ອີກຢ່າງໜຶ່ງຄືເພິ່ນເປັນຜູ້ທີ່ວ່າມີຄວາມເອົາໃຈໃສ່, ຜູ້ປົກຄອງກໍສະໜັບສະໜູນພິເສດ. ດັ່ງນັ້ນພວກເຮົາມາເຫັນປີນີ້ ກໍເລີຍວ່າປີນີ້ກໍເລີຍຢາກປັ້ນນ້ອງເປັນພິເສດເລີຍ. ຮັບການສົ່ງຄວາມຮູ້ໃຫ້ນ້ອງແມ່ນ ກໍຄືວ່າສົ່ງປົກກະຕິກັບທຸກໆຜ່ານມາທີ່ພວກເຮົາບຳລຸງທຸກໆປີເນາະ. ແຕ່ປີນີ້ພິເສດເນື່ອງຈາກວ່າເພິ່ນເປັນຄົນທີ່ວ່າຄ່ອນຂ້າງແບບເຂົ້າໃຈບົດຮຽນໄວແດ່, ເຮົາກໍເລີຍວ່າເປັນການງ່າຍໃນການສິດສອນງ່າຍຂຶ້ນເນາະ. ເວລາເອົາວຽກບ້ານໃຫ້ ເອົາບົດຮຽນໃຫ້ເພິ່ນ, ເພິ່ນກໍສາມາດມາສົ່ງຄືນທັນໄດ້ຕາມເວລາ. ໂຮງຮຽນຂອງເຮົາກໍມີນະໂຍບາຍຢູ່ສອງພາກສ່ວນເນາະ, ກໍຄືສະເພາະຂອງຊັ້ນນ້ອງນັກຮຽນເອງ ແມ່ນຈະມີທຶນການສຶກສາໃຫ້ນ້ອງຜູ້ທີ່ວ່າໄດ້ອັນດັບໜຶ່ງຫັ້ນແມ່ນ 16 ເດືອນ, ເຊິ່ງວ່ານ້ອງຫັ້ນຮຽນຊັ້ນ ມ.7 ແລ້ວເນາະ, ທຶນຫັ້ນກໍຊິແມ່ນສົ່ງຕໍ່ໃຫ້ນ້ອງລາວ ຫຼືວ່າຫຼານ ທີ່ວ່າຊິຍັງສືບຕໍ່ຮຽນຢູ່ໂຮງຮຽນເຮົາ ແລະ ສ່ວນຂອງຄູອາຈານຫັ້ນກໍຊິມີນ້ຳໃຈໃຫ້ເລັກນ້ອຍເຈົ້າ. ດີໃຈແລະກໍພາກພູມໃຈໃນລູກຫຼາຍ ເພາະວ່າແຕ່ນ້ອຍຮອດໃຫຍ່ເນາະ ເຮົາກໍບໍ່ໄດ້ຄິດວ່າ ລ້ຽງມາ ເຮົາກໍຢາກໃຫ້ເປັນຄົນດີຫັ້ນນະ ໄດ້ທີໜຶ່ງ ທີສອງ ທີສາມ ກໍບໍ່ເປັນຫຍັງ ຫຼືວ່າບໍ່ໄດ້ທີຫຍັງກໍຢ່າ ແຕ່ວ່າກໍໃນເມື່ອເພິ່ນມາຮອດຈຸດນີ້ໄດ້ ເຮົາກໍຮູ້ສຶກວ່າດີໃຈ ແລ້ວກໍພາກພູມໃຈທີ່ວ່າເຫື່ອແຮງເຮົາທຸ່ມເທມາໃຫ້ເພິ່ນນີ້ ກໍດ້ວຍກຳລັງກາຍກຳລັງໃຈ. ທາງເຮົາກໍ ໜຶ່ງເນາະ ກໍຄືເວົ້າເລື່ອງຈິດໃຈກ່ອນ ຈິດໃຈກໍຄືວ່າ ໃຫ້ເລາະພະຍາຍາມອະທິບາຍໃຫ້ລູກເຂົ້າໃຈວ່າ ເງິນຄຳນີ້ມັນກໍເປັນສິ່ງທີ່ດີເນາະ ທີ່ວ່າຫາໄດ້ ແຕ່ວ່າຄວາມຮູ້ນີ້ມັນຈະເປັນຫຼັກການອັນໜຶ່ງທີ່ວ່າມັນຈະຢູ່ນຳເຮົາໄດ້ຕະຫຼອດຊີວິດ. ເຮົາກໍພະຍາຍາມແບບວ່າໃຫ້ເພິ່ນເຂົ້າໃຈໃນຈຸດຫຼັກໂຕນີ້ຫັ້ນແຫຼະ ແລ້ວກໍໃຫ້ລາວຫັ້ນຕັ້ງໃຈຮຽນ ເພາະວ່າໂຕນີ້ມັນຈະຢູ່ນຳເຮົາ ມັນຕິດໂຕເຮົາໄປຕະຫຼອດ ຕະຫຼອດເລີຍຫັ້ນນະ ໂຕນີ້ຫັ້ນນະ ໂຕນີ້ມັນເປັນໂຕສຳຄັນ ແລ້ວກໍຕັດສິນອະນາຄົດເຮົາ. ບໍ່ວ່າເຮົາຈະຢູ່ໃສເນາະ ຖ້າເຮົາມີຄວາມຮູ້ ຄວາມສາມາດ ບໍ່ວ່າຈະອົງກອນໃດ ເພິ່ນກໍຊິຍອມຮັບໃນໂຕເຮົາ ແລ້ວກະໂຕນີ້ມັນກໍເປັນສິ່ງພິສູດອັນໜຶ່ງເນາະ ທີ່ວ່າເຮັດ ຮັດໃຫ້ເຮົາເປັນກຽດສຳລັບເຮົາຕິດໂຕໄປຕະຫຼອດໃນການໜ້າທີ່ວຽກງານບໍ ຫຼືວ່າການໃຊ້ຊີວິດນຳໝູ່ນຳຄູ່ໃນສັງຄົມ. ໂຕນີ້ມັນກໍຈະເປັນໂຕວັດແທກອັນໜຶ່ງ. ການພັດທະນາຄຸນນະພາບການສຶກສາຖືເປັນຫົວໃຈສຳຄັນໃນການສ້າງຄົນຮຸ່ນໃໝ່ໃຫ້ມີຄວາມຮູ້ ແລະ ຄວາມສາມາດເພື່ອຮັບໃຊ້ສັງຄົມ. ຄວາມສຳເລັດຂອງນັກຮຽນເກັ່ງບໍ່ໄດ້ມາຈາກຄວາມພະຍາຍາມສ່ວນຕົວພຽງຢ່າງດຽວ, ແຕ່ຍັງມີການສົ່ງເສີມ ແລະ ສະໜັບສະໜູນຢ່າງໃກ້ຊິດຈາກຄູອາຈານ. ການສອນບໍ່ແມ່ນພຽງແຕ່ຖ່າຍທອດຄວາມຮູ້ໃນຫ້ອງຮຽນ, ແຕ່ຍັງຕ້ອງໄດ້ຕິດຕາມ ແລະ ຊ່ວຍແນະນຳນັກຮຽນໃນການຝຶກຝົນນອກເວລາຮຽນ ເຊັ່ນ ການຈັດຫ້ອງຮຽນພິເສດ, ການແກ້ໂຈດ ແລະ ການຝຶກທັກສະເພີ່ມເຕີມ ເພື່ອເຕີມເຕັມຄວາມສາມາດໃຫ້ນັກຮຽນ. ສຳລັບວິຊາພາສາລາວວັນນະຄະດີ ຈຳເປັນຕ້ອງມີວິໄນ, ມັກຮັກການອ່ານ, ເພາະການອ່ານຊ່ວຍເພີ່ມພູນຄຳສັບ, ຄວາມເຂົ້າໃຈດ້ານພາສາ ແລະ ຝຶກການຄິດວິເຄາະ. ນອກຈາກນັ້ນ, ການຝຶກຂຽນບົດຄວາມ ຫຼື ສະຫຼຸບເນື້ອໃນຈາກສິ່ງທີ່ອ່ານ ກໍຊ່ວຍໃຫ້ມີທັກສະໃນການໃຊ້ພາສາລາວໄດ້ດີຂຶ້ນ. ທ່ານຜູ້ຊົມທີ່ເຄົາລົບ, ໃນໄລຍະການຫັນປ່ຽນ ແລະ ພັດທະນາຕົວເມືອງໃຫ້ມີຄວາມທັນສະໄໝ, ຖະໜົນແຫ່ງບຸນ ຫຼື ເຂດເຊັນເຕີພອຍສີຫອມ ໃນນະຄອນຫຼວງວຽງຈັນ ກາຍເປັນໂຄງການຕົວແບບທີ່ໜ້າສົນໃຈ, ເຊິ່ງບໍ່ແມ່ນພຽງແຕ່ຕະຫຼາດກາງຄືນທີ່ມີຄວາມຄຶກຄື້ນເທົ່ານັ້ນ, ແຕ່ໂຄງການນີ້ຍັງເປັນການປະສົມປະສານລະຫວ່າງການປັບປຸງໂຄງສ້າງພື້ນຖານໃຫ້ເຂົ້າກັບການຍົກລະດັບຊີວິດການເປັນຢູ່ຂອງປະຊາຊົນ ພາຍໃຕ້ແນວຄວາມຄິດ ຄົນລາວເຮັດ ຄົນລາວໄດ້. ລາຍລະອຽດເປັນແນວໃດນັ້ນ ຕິດຕາມໄດ້ຈາກຕາກ້ອງສ່ອງເມືອງ. ຫຼັກໆແລ້ວກໍຄືມີຄວາມຕັ້ງໃຈສູງ ແລະ ມີເຈດຕະນາສູງໃນການທີ່ວ່າຢາກໃຫ້ຕະຫຼາດເຮົາເປັນຕະຫຼາດທີ່ດີທີ່ສຸດຫັ້ນແຫຼະ. ບັນຍາກາດທີ່ເຕັມໄປດ້ວຍແສງສີ ແລະ ຄວາມຄຶກຄື້ນນີ້ ຄືພາບລັກໃໝ່ຂອງຖະໜົນແຫ່ງບຸນສີຫອມ, ຈຸດນັດພົບແຫ່ງໃໝ່ໃຈກາງນະຄອນຫຼວງວຽງຈັນ ທີ່ກຳລັງໄດ້ຮັບຄວາມນິຍົມຢ່າງສູງ ທັງຈາກຄົນພາຍໃນ ແລະ ນັກທ່ອງທ່ຽວຕ່າງປະເທດ. ໂຄງການນີ້ບໍ່ໄດ້ເກີດຂຶ້ນພຽງເພື່ອເປັນບ່ອນຂາຍເຄື່ອງເທົ່ານັ້ນ, ແຕ່ແມ່ນຍຸດທະສາດການຈັດລະບຽບເມືອງທີ່ປ່ຽນພື້ນທີ່ທາງຍ່າງໃຫ້ກາຍເປັນຖະໜົນຄົນເດີນ ຫຼື Walking Street. ຈຸດປະສົງຂອງພວກເຮົາກໍຄື ທ່ານນາງ ດາວວຽງ ພະຜົນໄຊ ຜູ້ບໍລິຫານຕະຫຼາດ ກ່າວວ່າ, ຫົວໃຈສຳຄັນຂອງການປ່ຽນແປງຄືການປັບປຸງໂຄງສ້າງພື້ນຖານຢ່າງເຕັມຮູບແບບ, ພາຍໃຕ້ການເຊື່ອມໂຍງກັບໂຄງການຂົນສົ່ງສາທາລະນະ ຫຼື BRT. ເຂດສີຫອມໄດ້ຮັບການປັບປຸງຜິວຈະລາຈອນ, ຂະຫຍາຍທາງຍ່າງໃຫ້ກວ້າງຂຶ້ນເພື່ອຄວາມປອດໄພຂອງຄົນເດີນທາງ, ພ້ອມທັງວາງລະບົບລະບາຍນ້ຳໃໝ່ເພື່ອແກ້ໄຂບັນຫານ້ຳຖ້ວມຂັງ. ນອກຈາກນັ້ນ, ການຕິດຕັ້ງໄຟສ່ອງສະຫວ່າງທີ່ທັນສະໄໝ ຍັງຊ່ວຍຍົກລະດັບຄວາມປອດໄພ ແລະ ຄວາມສວຍງາມໃນຍາມຄ່ຳຄືນໃຫ້ມີສະເໜ່ຫຼາຍຂຶ້ນ. ຕາມແຜນຂອງພວກເຮົາ ແລ້ວກະຈຸດປະສົງຂອງພວກເຮົາກໍຄື ຕ້ອງການຢາກໃຫ້ຕະຫຼາດນີ້ເປັນຕະຫຼາດທີ່ ໃຫ້ເປັນຕະຫຼາດທີ່ຈູງໃຈນັກທ່ອງທ່ຽວ, ດຶງດູດນັກທ່ອງທ່ຽວໃຫ້ໄດ້ຫຼາຍທີ່ສຸດ. ຢາກໃຫ້ເປັນຕະຫຼາດທີ່ເນັ້ນທາງເອກະລັກທາງດ້ານວັດທະນະທຳລາວ, ເພາະວ່າບໍລິສັດຂອງພວກເຮົາສົ່ງເສີມໃຫ້ແມ່ຄ້າຊາວຂາຍຂອງຄົນລາວແຕ່ລະຄົນໄດ້ມີສິນຄ້າ, ໄດ້ມີແບຣນເປັນສະຕິກເກີຂອງເຂົາເຈົ້າເອງເນາະ. ອັນທີໜຶ່ງ, ອັນທີສອງແມ່ນເຮົາມາຢູ່ຈຸດນີ້ກໍຄືເຮົາຮັກໃນຈຸດນີ້ເນາະ, ມີຄວາມພູມໃຈ ແລ້ວກະໄດ້ຢູ່ກັບແມ່ຄ້າທີ່ວ່າເຫັນເຂົາເຈົ້າມີລາຍໄດ້ເປັນກອບເປັນກຳ ເປັນຮູບປະທຳຫັ້ນນະເນາະ, ເຮົາກໍດີໃຈ. ເລື່ອງອາຫານຫວາ? ອາຫານນີ້ ຕາມຄວາມຕ້ອງການຂອງເຮົາຜູ້ບໍລິຫານໂຄງການເນາະ, ຢາກໃຫ້ເປັນອາຫານລາວສ່ວນຫຼາຍ. ເຈົ້າ, ຢາກໃຫ້ເປັນອາຫານລາວສ່ວນຫຼາຍ ແລ້ວກະຢາກໃຫ້ເປັນອາຫານທີ່ສີໄມ້ສີມືຂອງຄົນລາວ, ເນັ້ນທາງດ້ານຄວາມສະອາດ ແລ້ວກະຄວາມປອດໄພຂອງຜູ້ບໍລິໂພກເນາະ. ເພາະວ່າແມ່ຄ້າແຕ່ລະຮ້ານເຮົາກໍມີມາດຕະການໃນການກວດສອບ. ສົມມຸດວ່າຄືອາຫານທີ່ວ່າເຫຼືອຂາຍ ຫຼື ຂາຍຜ່ານມານີ້ ເຮົາກໍບໍ່ອະນຸຍາດໃຫ້ຂາຍເນາະ, ເພາະວ່າເຮົາຈະເນັ້ນເລື່ອງການບໍລິການລູກຄ້າໃຫ້ດີທີ່ສຸດ. ອັນນີ້ຄືຫົວໃຈຫຼັກຂອງບໍລິສັດໃນການປົກປ້ອງລູກຄ້າເນາະ. ສິ່ງທີ່ເຮັດໃຫ້ຖະໜົນແຫ່ງບຸນແຕກຕ່າງຈາກຕະຫຼາດທົ່ວໄປ ຄື ລະບຽບການຄຸ້ມຄອງທີ່ເຂັ້ມງວດ. ທາງໂຄງການໄດ້ວາງມາດຕະຖານເພື່ອຄວາມຍືນຍົງ, ມຸ່ງໝັ້ນທີ່ຈະສະໜອງອາຫານທີ່ມີຄຸນນະພາບສູງ ແລະ ປອດໄພສຳລັບຜູ້ບໍລິໂພກ, ໂດຍມີມາດຕະການກວດສອບທີ່ເຂັ້ມງວດ ເພື່ອຮັບປະກັນວ່າ ອາຫານທຸກຊະນິດທີ່ວາງຂາຍນັ້ນຖືກຕ້ອງຕາມມາດຕະຖານ. ຖ້າພົບເຫັນອາຫານທີ່ບໍ່ໄດ້ມາດຕະຖານ ຫຼື ມີຄວາມສ່ຽງຕໍ່ສຸຂະພາບ, ຈະບໍ່ອະນຸຍາດໃຫ້ນຳມາຂາຍຢ່າງເດັດຂາດ. ຫ້າມການໃຊ້ເຕົາຖ່ານເພື່ອຫຼຸດມົນລະພິດຄວັນໄຟ, ຫ້າມປ່ອຍນ້ຳເສຍລົງຮ່ອງລະບາຍນ້ຳສາທາລະນະ ແລະ ມີການຈັດການເກັບມ້ຽນຂີ້ເຫຍື້ອແບບວັນຕໍ່ວັນ. ພິເສດແມ່ນຈະສົ່ງເສີມການນຳໃຊ້ປ້າຍພາສາລາວ ແລະ ຊຸກຍູ້ໃຫ້ຜູ້ປະກອບການສ້າງແບຣນສິນຄ້າຂອງຄົນລາວເອງ 100 ສ່ວນຮ້ອຍ. ເວົ້າເລື່ອງສິ່ງແວດລ້ອມນີ້ແມ່ນພວກເຮົາຈະພະຍາຍາມໃຫ້ໄດ້ 95 ເປີເຊັນເນາະ ຕາມແຜນເລີຍ. ອັນນີ້ແມ່ນຝາກໄປເຖິງການນຳພາກລັດ ແລ້ວກະທຸກພາກສ່ວນ ຢາກໃຫ້ເຫັນວ່າບ່ອນນີ້ເປັນບ່ອນຈຸດນັດພົບ ແລ້ວກະຈຸດຊື້ຂາຍທີ່ດີທີ່ສຸດ ແລ້ວກະສ້າງລາຍຮັບເປັນຮູບປະທຳໃຫ້ກັບແມ່ຄ້າຫຼາຍຄົວເຮືອນເຕີບເນາະ. ເອົາເປັນວ່າຢູ່ນີ້ແມ່ນເກືອບ 100 ກວ່າຮ້ານເນາະ, ແຕ່ວ່າ 100 ກວ່າຮ້ານນີ້ເບື້ອງຫຼັງຍັງມີຄອບຄົວອີກຫຼາຍຄົນ ຕ້ອງໄດ້ເພິ່ງຊີວິດການເປັນຢູ່ ຫາຢູ່ຫາກິນຢູ່ນີ້ ເຮັດໃຫ້ຊີວິດເຂົາເຈົ້າດີຂຶ້ນ. ເພາະສະນັ້ນກໍຕ້ອງໄດ້ຝາກເຖິງການນຳພາກລັດເນາະ ເບິ່ງຕາມຄວາມເໝາະສົມໃຫ້ພວກເຮົາເນາະ. ໃນທາງເສດຖະກິດ, ຖະໜົນແຫ່ງບຸນໄດ້ລວບລວມຮ້ານຄ້າກວ່າ 100 ແຫ່ງ, ສ້າງວຽກເຮັດງານທຳໃຫ້ກັບຊຸມຊົນໂດຍກົງ. ໃນອະນາຄົດ, ທາງໂຄງການຍັງມີແຜນຈະພັດທະນາໂຊນຫັດຖະກຳລາວ ເພື່ອສົ່ງເສີມສິນຄ້າໂອດອບ ແລະ ກໍ່ສ້າງປະຕູໂຂງທີ່ເປັນສັນຍະລັກທາງວັດທະນະທຳ ເພື່ອສ້າງເຂດນີ້ໃຫ້ເປັນແລນມາກທີ່ສຳຄັນຂອງນະຄອນຫຼວງວຽງຈັນ. ຖະໜົນແຫ່ງບຸນສີຫອມຈຶ່ງປຽບສະເໝືອນແບບຈຳລອງ ຫຼື ໂມເດວຂອງການພັດທະນາເມືອງທີ່ສົມດຸນ, ຕະຫຼາດທີ່ສົ່ງເສີມເອກະລັກ ແລະ ຄວາມເປັນລາວ, ໂດຍມີເປົ້າໝາຍສູງສຸດຄືການເປີດໂອກາດໃຫ້ແມ່ຄ້າຊາວຂາຍທ້ອງຖິ່ນມີອາຊີບເປັນຂອງຕົວເອງ ແລະ ສາມາດຮັກສາລາຍມື ຫຼື ເອກະລັກຂອງຕົນເອງໄວ້ໄດ້. ຕະຫຼາດແຫ່ງນີ້ຈະກາຍເປັນຈຸດນັດພົບສຳຄັນສຳລັບນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ, ເຊິ່ງທຸກຄົນຈະຕ້ອງໄດ້ມາຢ້ຽມຢາມ. ການປ່ຽນໂສມໜ້າຂອງເຂດສີຫອມໃນຄັ້ງນີ້ ຈະເປັນບົດຮຽນທີ່ສຳຄັນໃຫ້ກັບການພັດທະນາເຂດອື່ນໆໃນທົ່ວປະເທດ. ສຳລັບຄ່ຳຄືນນີ້, ຖ້າທ່ານໃດຍັງບໍ່ມີຈຸດນັດພົບ, ຖະໜົນແຫ່ງບຸນອາດເປັນຄຳຕອບທີ່ດີທີ່ສຸດຂອງທ່ານ. ເວົ້າເລື່ອງຖະໜົນແຫ່ງບຸນທີ່ພວກເຮົານຳສະເໜີໄປ ເຊັນເຕີພອຍເນາະ. ເຈົ້າ ເຮົາຍັງນ້ອຍນີ້ກໍຕ້ອງບອກວ່າ ເປັນຈຸດທີ່ໄວໜຸ່ມພວກເຮົານີ້ຕ້ອງນັດໝາຍກັນໄປລະ. ແຕ່ກ່ອນນີ້ມີແຕ່ພາຍໃນເຮົາແມ່ນບໍ່? ດຽວນີ້ນີ້ຕ່າງປະເທດມາ ຕ້ອງມາທີ່ນີ້ໃດ໋. ສຳລັບນັກທ່ອງທ່ຽວຖືວ່າຫຼາຍ ຄຶກຄື້ນແຮງ ຖ້າທ່ານໃດໄດ້ໄປ. ຕ້ອງໄດ້ມາເຊັກອິນແລ້ວນະ ຕ່າງປະເທດ. ແມ່ນແລ້ວ ເພາະວ່າຫຼັກໆກໍຈະເປັນການເລາະຊິມອາຫານ ເຊິ່ງມີທັງອາຫານລາວ ແລະ ອາຫານຕ່າງປະເທດທີ່ໃຫ້ຊິມ. ເຈົ້າ ເພິ່ນກໍຕົກແຕ່ງແປງຖະໜົນຫົນທາງໃໝ່ ປ່ຽນໂສມໃໝ່ໃຫ້ເປັນລະບຽບຮຽບຮ້ອຍຫຼາຍຂຶ້ນເນາະ. ເອົາ ວັນນີ້ພວກເຮົາມາຕໍ່ທີ່ບໍລິສັດໄຟຟ້ານ້ຳທາ 1 ລາວຈຳກັດ ໄດ້ຈັດກິດຈະກຳວັນເປີດກວ້າງວິສາຫະກິດ ເພື່ອສະເຫຼີມສະຫຼອງວັນສ້າງຕັ້ງສາຍພົວພັນການທູດລາວ-ຈີນຄົບຮອບ 65 ປີ ແລະ ປີມິດຕະພາບລາວ-ຈີນ. ກິດຈະກຳວັນເປີດກວ້າງວິສາຫະກິດ ເພື່ອສະເຫຼີມສະຫຼອງວັນສ້າງຕັ້ງສາຍພົວພັນການທູດລາວ-ຈີນຄົບຮອບ 65 ປີ ແລະ ປີມິດຕະພາບລາວ-ຈີນ 2026 ຈັດຂຶ້ນທີ່ພາກສະໜາມເຂື່ອນໄຟຟ້ານ້ຳທາ 1 ມີຜູ້ຕາງໜ້າພະນັກງານຂອງບໍລິສັດ, ຄູອາຈານ, ຜູ້ປົກຄອງ ແລະ ນັກຮຽນຂອງໂຮງຮຽນມິດຕະພາບລາວ-ຈີນ ບ້ານວັງເຫຼັກ ແລະ ບ້ານຫາດນາມ ເມືອງຜາອຸດົມ ແຂວງບໍ່ແກ້ວ ເຂົ້າຮ່ວມຢ້ຽມຊົມເຂື່ອນໄຟຟ້ານ້ຳທາ 1 ໂດຍໄດ້ຮັບການຕ້ອນຮັບຈາກພະນັກງານບໍລິສັດ ພ້ອມທັງໄດ້ຮັບຟັງການອະທິບາຍລາຍງານລະອຽດກ່ຽວກັບລະບຽບການ ແລະ ຂໍ້ຄວນລະວັງໃນການຢ້ຽມຊົມ, ຝຶກອົບຮົມດ້ານຄວາມປອດໄພ ເພື່ອສ້າງພື້ນຖານອັນໜັກແໜ້ນໃຫ້ແກ່ການດຳເນີນກິດຈະກຳຢ່າງປອດໄພ. ການຢ້ຽມຊົມຄັ້ງນີ້ເຮັດໃຫ້ຄູອາຈານ ແລະ ນ້ອງນັກຮຽນເຂົ້າໃຈຢ່າງເລິກເຊິ່ງວ່າ ຜົນສຳເລັດຂອງການກໍ່ສ້າງ ແລະ ການດຳເນີນງານຂອງເຂື່ອນໄຟຟ້ານ້ຳທາ 1 ມີບົດບາດສຳຄັນໃນການຊຸກຍູ້ການພັດທະນາພະລັງງານຂອງລາວ ແລະ ປັບປຸງຊີວິດການເປັນຢູ່ຂອງປະຊາຊົນທ້ອງຖິ່ນ. ໃນກິດຈະກຳຫ້ອງຮຽນ CSG ທ້າວ ວັນນະສິນ ພະນັກງານຂອງບໍລິສັດໄຟຟ້ານ້ຳທາ 1 ລາວຈຳກັດ ໄດ້ແນະນຳເນັ້ນໜັກເຖິງສາຍພົວພັນທີ່ດີລະຫວ່າງສອງປະເທດລາວ-ຈີນ ທີ່ມີພູຜາແມ່ນ້ຳຕິດຈອດກັນ, ມິດຕະພາບອັນເປັນມູນເຊື້ອທີ່ມີມາແຕ່ດົນນານ ແລະ ການເຄື່ອນໄຫວຢ່າງຕໍ່ເນື່ອງຂອງ CSG ໃນການຈັດກິດຈະກຳສາທາລະນະປະໂຫຍດ ດອກຈຳປາ ທີ່ເຕັມໄປດ້ວຍຄວາມຮັກແພງ, ກິດຈະກຳການຖາມຕອບ, ການຫຼິ້ນເກມ, ການຈຳລອງສະຖານະການ ເພື່ອສອນພາສາຈີນ, ທີ່ໃຊ້ໃນຊີວິດປະຈຳວັນ ແລະ ຄຳສັບທີ່ກ່ຽວຂ້ອງກັບມິດຕະພາບລາວ-ຈີນໃຫ້ແກ່ນັກຮຽນ, ເຊິ່ງເປັນການເຊື່ອມໂຍງການສອນພາສາຈີນ ແລະ ການເຜີຍແຜ່ວັດທະນະທຳເຂົ້າກັນຢ່າງເລິກເຊິ່ງ. ພ້ອມນັ້ນ, ບັນດາຄູອາຈານ, ນັກຮຽນ ແລະ ຕົວແທນຜູ້ປົກຄອງຈາກໂຮງຮຽນມິດຕະພາບລາວ-ຈີນ ໄດ້ເຂົ້າຢ້ຽມຊົມຫ້ອງວາງສະແດງຂອງບໍລິສັດ ແລະ ໄດ້ຮັບຟັງໂດຍຫຍໍ້ກ່ຽວກັບການກໍ່ສ້າງເຂື່ອນໄຟຟ້າ ແລະ ການຊ່ວຍເຫຼືອໃນການກໍ່ສ້າງ ເພື່ອໃຫ້ເມັດຜົນແຫ່ງມິດຕະພາບລາວ-ຈີນຝັງເລິກຢູ່ໃນຈິດໃຈຂອງຊາວໜຸ່ມ, ສ້າງຂົວຕໍ່ອັນໝັ້ນຄົງໃຫ້ແກ່ການແລກປ່ຽນວັດທະນະທຳລາວ-ຈີນ, ຊຸກຍູ້ວັດທະນະທຳອັນດີເດັ່ນຂອງຈີນໃຫ້ກ້າວສູ່ສາກົນ. ຕົວແທນຄູອາຈານ ແລະ ນັກຮຽນ ຍັງໄດ້ຢ້ຽມຊົມໂຮງອາຫານຂອງບໍລິສັດ, ໄດ້ຮັບຮູ້ເຖິງວິທີການປຸງແຕ່ງ ແລະ ຄວາມໝາຍຂອງວັດທະນະທຳທີ່ຢູ່ເບື້ອງຫຼັງຂອງອາຫານວ່າງຈີນ ເຊັ່ນ ເຂົ້າໜົມແກ້ວ ແລະ ເຂົ້າໜົມຖັງຢວນ ທີ່ສື່ໃຫ້ເຫັນເຖິງຄວາມປາດຖະໜາອັນດີງາມຂອງຄວາມເປັນຄອບຄົວດຽວກັນ ແລະ ການເຕົ້າໂຮມຄວາມສາມັກຄີລະຫວ່າງລາວ-ຈີນ ແລະ ເສັ້ນໝີ່ທີ່ສື່ເຖິງມິດຕະພາບທີ່ຍືນຍົງ ບໍ່ມີວັນສິ້ນສຸດ. ສິ່ງເຫຼົ່ານີ້ເຮັດໃຫ້ຄູອາຈານ ແລະ ນ້ອງນັກຮຽນໄດ້ສຳຜັດກັບສະເໜ່ອັນເປັນເອກະລັກຂອງວັດທະນະທຳອາຫານຈີນ. ນອກຈາກນີ້ຍັງມີກິດຈະກຳແຂ່ງຂັນບານເຕະມິດຕະພາບລາວ-ຈີນ ຈືຊິງເປີ້ຍ ຄັ້ງທີ 3 ລະຫວ່າງພະນັກງານພາຍໃນບໍລິສັດ ແລະ ບັນດາຄູອາຈານ, ນັກຮຽນ, ຕົວແທນຜູ້ປົກຄອງຈາກໂຮງຮຽນມິດຕະພາບລາວ-ຈີນ ເພື່ອເສີມສ້າງສາຍພົວພັນມິດຕະພາບ. ການແຂ່ງຂັນເຕັມໄປດ້ວຍຄວາມສາມັກຄີຮັກແພງ ແລະ ສ້າງບັນຍາກາດອັນຄຶກຄື້ນມ່ວນຊື່ນ. ກິດຈະກຳວັນເປີດກວ້າງວິສາຫະກິດຄັ້ງນີ້ ສະແດງໃຫ້ເຫັນເຖິງໝາກຜົນຂອງການຮ່ວມມືດ້ານພະລັງງານໄຟຟ້າລາວ-ຈີນ ແລະ ການປະຕິບັດພັນທະຄວາມຮັບຜິດຊອບຂອງວິສາຫະກິດຈີນຢູ່ຕ່າງປະເທດຂອງບໍລິສັດ, ພ້ອມທັງເປັນການລົງເລິກການແລກປ່ຽນດ້ານວັດທະນະທຳລະຫວ່າງປະຊາຊົນສອງຊາດລາວ-ຈີນ, ເປັນມາດຕະການສ້າງຮາກຖານມິດຕະພາບ ຜ່ານຮູບແບບທີ່ຫຼາກຫຼາຍ ເພື່ອເພີ່ມຄວາມເຂົ້າໃຈກ່ຽວກັບວັດທະນະທຳຈີນໃຫ້ແກ່ຄູອາຈານ, ນັກຮຽນ ແລະ ຜູ້ປົກຄອງນັກຮຽນທີ່ມາຈາກໂຮງຮຽນມິດຕະພາບລາວ-ຈີນ, ເປັນການສ້າງກຳລັງແຮງໃໝ່ໃຫ້ແກ່ການຮ່ວມມືມິດຕະພາບລາວ-ຈີນ, ຊ່ວຍສືບຕໍ່ຂຽນບົດໃໝ່ແຫ່ງມິດຕະພາບລາວ-ຈີນ. ທ່ານຜູ້ຊົມທີ່ເຄົາລົບ, ນອກຈາກການຈັດກິດຈະກຳບໍລິຈາກເລືອດທີ່ຈັດຂຶ້ນໃນວັນທີ 6 ພຶດສະພາ 2026 ທີ່ສູນການຄ້າລາວໄອເຕັກແລ້ວ, ທາງສູນບໍລິຈາກເລືອດເອງເພິ່ນກໍຂໍເຊີນຮ່ວມໃຈໄປຮ່ວມບໍລິຈາກເລືອດເພື່ອສະເຫຼີມສະຫຼອງຄົບຮອບ 163 ປີ ວັນກາແດງ ແລະ ວັນຊີກວົງເດືອນແດງສາກົນ. ເຊິ່ງທ່ານໃດທີ່ບໍ່ໄດ້ໄປຮ່ວມງານກໍສາມາດໄປຮ່ວມບໍລິຈາກໄດ້ທີ່ສູນເລືອດແຫ່ງຊາດ ເຊິ່ງຕັ້ງຢູ່ທີ່ບ້ານຊຽງຍືນ. ເນື່ອງໃນໂອກາດຄົບຮອບ 163 ປີ ວັນກາແດງ ແລະ ຊີກວົງເດືອນແດງສາກົນ, ທາງສູນບໍລິຈາກເລືອດກໍຂໍເຊີນຊວນທຸກທ່ານໄປຮ່ວມເປັນສ່ວນໜຶ່ງໃນການຊ່ວຍເຫຼືອຊີວິດ ຜ່ານການບໍລິຈາກເລືອດໜຶ່ງຖົງ ເທົ່າກັບຊ່ວຍໄດ້ຫຼາຍກວ່າໜຶ່ງຊີວິດ. ເຊິ່ງເງື່ອນໄຂສຳລັບຜູ້ທີ່ຈະບໍລິຈາກເລືອດ ສຳລັບເພດຊາຍແມ່ນມີອາຍຸ 17 ຫາ 65 ປີ, ເພດຍິງອາຍຸ 17 ຫາ 60 ປີ, ນ້ຳໜັກ 45 ກິໂລກຣາມຂຶ້ນໄປ, ມີສຸຂະພາບແຂງແຮງ, ບໍ່ມີອາການເຈັບເປັນ ເຊັ່ນເປັນຫວັດ, ເປັນໄອ, ບໍ່ມີຄວາມສ່ຽງ ຫຼື ບໍ່ເຄີຍເປັນໂຄວິດ-19 ໃນ 14 ວັນຜ່ານມາ. ສຳລັບເພດຍິງບໍ່ຢູ່ໃນໄລຍະເປັນປະຈຳເດືອນ ຫຼື ຖືພາ ແລະ ບໍ່ໃຫ້ລູກນົມ. ການກະກຽມຕົວກ່ອນບໍລິຈາກແມ່ນຕ້ອງນອນພັກຜ່ອນຢ່າງໜ້ອຍ 6 ຊົ່ວໂມງ, ກິນອາຫານໃຫ້ອີ່ມ, ດື່ມນ້ຳໃຫ້ພຽງພໍ, ຫຼີກລ່ຽງອາຫານມັນ, ງົດດື່ມທາດເຫຼົ້າໃນໄລຍະ 24 ຊົ່ວໂມງ. ການດູແລຕົວເອງຫຼັງການບໍລິຈາກເລືອດ, ທ່ານຜູ້ຊົມ, ພາຍໃນ 24 ຊົ່ວໂມງແມ່ນຕ້ອງດື່ມນ້ຳໃຫ້ຫຼາຍກວ່າປົກກະຕິ, ງົດເຄື່ອງດື່ມທີ່ມີທາດເຫຼົ້າ, ບໍ່ຍົກຂອງໜັກດ້ວຍແຂນຂ້າງທີ່ເຈາະເລືອດ, ຫຼີກລ່ຽງວຽກບ່ອນສູງ ຫຼື ແດດແຮງ, ງົດອອກກຳລັງກາຍໜັກ, ຖ້າວິນຫົວໃຫ້ນັ່ງ ແລະ ນອນ. ເຊິ່ງສຳລັບຂໍ້ສົງໄສໃນການໃຫ້ເລືອດຂອງທາງສັງຄົມຕໍ່ກັບການບໍລິຈາກເລືອດຂອງສັງຄົມແມ່ນ ໂດຍສະເພາະແມ່ນການບໍລິຈາກເລືອດແມ່ນຟຣີ, ແຕ່ເປັນຫຍັງເວລາຈະໃຫ້ນຳໃຊ້ເລືອດຈຶ່ງຕ້ອງມີຄ່າໃຊ້ຈ່າຍໃນກໍລະນີນີ້? ເຊິ່ງທາງເຮົາກໍມີລາຍລະອຽດມານຳສະເໜີ. ເຈົ້າ, ເຊິ່ງເລືອດທີ່ໄດ້ຈາກການບໍລິຈາກດ້ວຍນ້ຳໃຈ, ແຕ່ເວລາມານຳໃຊ້ຈຶ່ງຕ້ອງໄດ້ເກັບຄ່າຊົດເຊີຍ. ອົງການກາແດງແຫ່ງຊາດລາວເພິ່ນກໍໄດ້ອອກມາຊີ້ແຈງໃນວັນທີ 1 ພຶດສະພາຜ່ານມາກ່ຽວກັບບັນຫານີ້ເນາະ. ໜຶ່ງກໍຄືເລືອດຟຣີ ຫຼືວ່າເລືອດບໍ່ໄດ້ເສຍຄ່ານີ້ນະ, ແຕ່ວ່າຂະບວນການເຮັດໃຫ້ປອດໄພມີຕົ້ນທຶນສູງ. ເລືອດທີ່ທຸກທ່ານບໍລິຈາກໃຫ້ແມ່ນມາຈາກນ້ຳໃຈອັນບໍລິສຸດ ແລະ ບໍ່ມີມູນຄ່າໃດໆມາປຽບທຽບໄດ້. ແຕ່ເພື່ອຮັບປະກັນວ່າເລືອດຖົງນັ້ນຈະປອດໄພ 100% ຕໍ່ຜູ້ຮັບ, ເສັ້ນທາງຂອງເລືອດໜຶ່ງຖົງກ່ອນຈະໄປເຖິງຄົນເຈັບ ຕ້ອງໄດ້ຜ່ານຫຼາຍຂະບວນການທາງເຕັກນິກການແພດທີ່ເຂັ້ມງວດດັ່ງນີ້. ໜຶ່ງ ຄືການກວດວິເຄາະລະອຽດ. ຕ້ອງໃຊ້ນ້ຳຢາທີ່ຮັບປະກັນຄຸນນະພາບເພື່ອກວດໝວດເລືອດ ແລະ ກວດຊອກຫາເຊື້ອໄວຣັສຕ່າງໆ ເຊັ່ນວ່າເຊື້ອເອດ HIV ນີ້, ລວມໄປເຖິງເຊື້ອໄວຣັສຕັບອັກເສບ B, ອັກເສບ C, ຊິຟິລິດ ແລະ ກະພະຍາດອື່ນໆ ເພື່ອບໍ່ໃຫ້ມີການຕິດຕໍ່ເຊື້ອໄປຫາຄົນເຈັບ. ອັນຕໍ່ມາລະແມ່ນອຸປະກອນມາດຕະຖານ, ຕ້ອງໃຊ້ເພື່ອຄວາມສະອາດ ແລະ ຄວາມປອດໄພສູງສຸດ. ສ່ວນວ່າເລື່ອງງົບປະມານຕົວຈິງກັບຄ່າໃຊ້ຈ່າຍ, ຄ່າຊົດເຊີຍກັບສັງຄົມເນາະ ທີ່ວ່າເກັບຈາກສັງຄົມນັ້ນ, ໃນຄວາມເປັນຈິງແລ້ວ ຕົ້ນທຶນໃນການກວດວິເຄາະ ແລະ ຈັດຫາເລືອດໜຶ່ງຖົງ ມີມູນຄ່າສູງເຖິງ 600,000 ກີບ. ແຕ່ເພື່ອແບ່ງເບົາພາລະ ແລະ ຊ່ວຍເຫຼືອທຸກຄົນໃນສັງຄົມ, ສະຖາບັນເລືອດແຫ່ງຊາດ ແລະ ສູນເລືອດແຂວງທົ່ວປະເທດ ຈຶ່ງໄດ້ກຳນົດເກັບຄ່າຊົດເຊີຍພຽງແຕ່ 70,000 ກີບ ຕໍ່ເລືອດໜຶ່ງຖົງເທົ່ານັ້ນ. ເງິນຊົດເຊີຍ 70,000 ກີບ ນຳໄປໃຊ້ເຮັດຫຍັງບາດນີ້? ເງິນຈຳນວນນີ້ກໍບໍ່ແມ່ນການຂາຍເລືອດ, ແຕ່ຈະຖືກນຳເຂົ້າກອງທຶນໝູນວຽນ ເພື່ອນຳມາຊື້ອຸປະກອນການແພດ ແລະ ນ້ຳຢາກວດວິເຄາະສຳລັບຄົນຕໍ່ໆໄປ, ນຳໃຊ້ເຂົ້າໃນການປຸກລະດົມຈັດຫາເລືອດໃຫ້ພຽງພໍກັບຄວາມຕ້ອງການຂອງສັງຄົມ. ແມ່ນແລ້ວທ່ານຜູ້ຊົມ, ຫຼາຍໆທ່ານອາດຈະສົງໄສວ່າ ເວລາໄປບໍລິຈາກ ເຮົາບໍລິຈາກໃຫ້ຟຣີ, ແຕ່ເປັນຫຍັງເວລາທີ່ເຮົາຈະນຳໃຊ້ເລືອດ ຈະຕ້ອງມີຫຼາຍຂັ້ນຕອນບໍ່ ຫຼືວ່າເປັນຫຍັງຕ້ອງໄດ້ເສຍຄ່າບໍລິການເຖິງ 70,000 ກີບ? ນັ້ນກໍຄືເງິນດັ່ງກ່າວນັ້ນ ເພິ່ນກໍຈະເອົາໄປໝູນໃຊ້ໃນການຊື້ອຸປະກອນບໍ່ ໃນການເຂົ້າໃນການຊື້ອັນນ່າ ເພິ່ນເອີ້ນວ່າ ພາທີມງານລົງໄປ ພັດທະນາ ແມ່ນແຫຼະ ແລ້ວກໍການພັດທະນາ ເພື່ອບໍລິຈາກເລືອດເນາະ. ເອກະສັນນີ້ເຄີຍບໍລິຈາກເລືອດໃຫ້ຕູ້ຍ່າ ເຈົ້າ ເພິ່ນມີບັນຫາເລື່ອງເມັດເລືອດຂາວເນາະ. ເຮົາບໍລິຈາກ ເຮົາມີບັດໄປໃຫ້ເພິ່ນເບິ່ງ ເຮົາບໍ່ໄດ້ເສຍເງິນເດ້ ບໍ່ໄດ້ເສຍ ເພິ່ນຊ່ວຍໃຫ້ເລີຍເນາະ. ຫຼາຍໆທ່ານອາດຈະຮັບຂໍ້ມູນມາຜິດພາດ ເຈົ້າ ເພາະສະນັ້ນກະ ເຮົາກະໄດ້ແຈ້ງໄປແລ້ວວ່າແມ່ນບໍ່ໄດ້ເສຍຄ່າຫຍັງ ມີແຕ່ເສຍພຽງແຕ່ 70,000 ກີບສຳລັບການລົງທະບຽນທົ່ວໄປ. ເຈົ້າ ພວກເຮົາເຂົ້າໃຈເນາະ ສັງຄົມທີ່ມີການໃຫ້ທັດສະນະຄວາມຄິດເຫັນຕໍ່ກັບບັນຫານີ້ເນາະ. ຖ້າວ່າມັນເກີນກຳນົດທີ່ເພິ່ນບອກໄວ້ນີ້ນະ ແຈ້ງເຖິງເຈົ້າໜ້າທີ່ທີ່ກ່ຽວຂ້ອງໂລດເນາະ. ເກີນຍ້ອນຫຍັງ ຕ້ອງມີເຫດແລະຜົນເນາະ. ອັນນີ້ຖືວ່າພວກເຮົາກໍເປັນຫູເປັນຕານຳກັນ ເພື່ອໃຫ້ສັງຄົມຂອງເຮົາມີຄວາມເປັນລະບຽບຮຽບຮ້ອຍ ແລ້ວບໍ່ໃຫ້ມີຄວາມສົງໄສກັນແບບນີ້. ເອົາ ບັດນີ້ເຮົາມາຕໍ່ທີ່ສາທາເມືອງສອງຄອນ ສຳເລັດການຢອດວັກຊີນໂປລິໂອໃຫ້ແກ່ເດັກລຸ່ມ 5 ປີ ແນໃສ່ເພື່ອສ້າງພູມຄຸ້ມກັນ ແລະ ເຮັດໃຫ້ເດັກມີສຸຂະພາບທີ່ແຂງແຮງ. ຫ້ອງການສາທາລະນະສຸກເມືອງສອງຄອນ ແຂວງສະຫວັນນະເຂດ ໄດ້ສຳເລັດການຢອດວັກຊີນປ້ອງກັນພະຍາດໂປລິໂອໃຫ້ເດັກນ້ອຍລຸ່ມ 5 ປີ, ເຊິ່ງໄດ້ຈັດຕັ້ງປະຕິບັດການຢອດວັກຊີນກັນພະຍາດໂປລິໂອມາສອງຮອບແລ້ວ. ຮອບທີ 1 ນັບຕັ້ງແຕ່ວັນທີ 2 ຫາວັນທີ 11 ມີນາ ສາມາດປະຕິບັດໄດ້ສຳເລັດຕາມແຜນການເນາະ. ຮອບທີ 2 ມັນເລີ່ມຈັດຕັ້ງປະຕິບັດນັບແຕ່ວັນທີ 27 ມີນາ ຫາວັນທີ 6 ພຶດສະພາ 2026 ເຊິ່ງວ່າຮອດປັດຈຸບັນໄດ້ສຳເລັດຕາມຄາດໝາຍທີ່ວາງໄວ້. ສຳລັບສາທາລະນະສຸກເມືອງສອງຄອນ ກວມເອົາທັງໝົດ 99 ບ້ານ, 150 ກຸ່ມບ້ານ, ມີຈຸດຢອດຢາວັກຊີນ 154 ຈຸດ, ສະເພາະໃນຮອບສອງມີ 160 ຈຸດ, ເພີ່ມຂຶ້ນຫົກຈຸດໃນເຂດເທດສະບານ, ເຊິ່ງເປັນເຂດໂຮງຮຽນອະນຸບານ ແລະ ປະຖົມ, ໄດ້ແບ່ງອອກເປັນ 16 ເຂດ, 15 ສຸກສາລາ ແລະ ເຂດໂຮງໝໍໜຶ່ງເຂດ. ນັບແຕ່ວັນທີ 27 ເມສາ ຈົນເຖິງປັດຈຸບັນ, ເມືອງສອງຄອນສາມາດປະຕິບັດການຢອດວັກຊີນໂປລິໂອສຳເລັດຕາມຄາດໝາຍ. ສາເຫດທີ່ພາໃຫ້ຈັດຕັ້ງປະຕິບັດສຳເລັດ ກໍຍ້ອນວ່າການປະສານສົມທົບກັບທຸກພາກສ່ວນທີ່ກ່ຽວຂ້ອງ, ມີການອອກແຈ້ງການຜ່ານໂທລະໂຄ່ງບ້ານ, ຜ່ານສື່ສັງຄົມອອນລາຍ, ເຮັດໃຫ້ປະຊາຊົນເຂົ້າເຖິງ ແລະ ໃຫ້ການຮ່ວມມືເປັນຢ່າງດີ. ເພາະເປົ້າໝາຍເດັກນ້ອຍກຸ່ມ 5 ປີ ທີ່ມາຮັບການຢອດວັກຊີນໂປລິໂອທົ່ວເມືອງ ຕາມຕົວເລກມີທັງໝົດແມ່ນ 7,107 ຄົນ, ຕົວເລກແຂວງວາງໃຫ້ມີແມ່ນ 7,840 ຄົນ. ສຳລັບການປະຕິບັດການຢອດຢາວັກຊີນໂປລິໂອຄັ້ງນີ້ເປັນຮອບທີສອງ ໃຫ້ເດັກນ້ອຍເປົ້າໝາຍລຸ່ມ 5 ປີ, ມາຮອດປັດຈຸບັນກຳລັງເລັ່ງຈັດຕັ້ງປະຕິບັດຄາດໝາຍ, ເຊິ່ງຄາດວ່າຈະໃຫ້ສຳເລັດ 100% ຕາມຄາດໝາຍທີ່ວາງໄວ້. ຕາມການລົງໄປປະຕິບັດຕົວຈິງ ເຫັນວ່າອຳນາດການປົກຄອງບ້ານ ແລະ ພໍ່ແມ່ປະຊາຊົນໄດ້ໃຫ້ການຮ່ວມມືເປັນຢ່າງດີ, ເຊິ່ງມີເປົ້າໝາຍເດັກທີ່ໄດ້ຮັບວັກຊີນໂປລິໂອທັງໝົດ 651 ຄົນ, ມີ 15 ຈຸດ. ເຊິ່ງການຢອດວັກຊີນໂປລິໂອກໍແນໃສ່ການສ້າງພູມຄຸ້ມກັນ ແລະ ເຮັດໃຫ້ເດັກນ້ອຍມີສຸຂະພາບທີ່ແຂງແຮງ. ພໍກ້າວເຂົ້າລະດູຝົນ ເອກະສານ ສິ່ງທີ່ຕາມມາກໍຄືອາຫານທາງທຳມະຊາດຕາມລະດູການ. ສິ່ງໜຶ່ງກໍຄືເຫັດຕາມລະດູການ ແມ່ນເປັນປະເພດເຫັດຕ່າງໆທີ່ເກີດຂຶ້ນມານັ້ນ ຫຼາຍໆທ່ານອາດຈະບໍລິໂພກ, ແຕ່ວ່າຈົ່ງລະມັດລະວັງການບໍລິໂພກເຫັດ, ອາດຈະເປັນເຫັດທີ່ເບື່ອໃນລະດູຝົນນີ້. ໃນລະດູຝົນຈະມີເຫັດຫຼາຍຊະນິດມັກເກີດຂຶ້ນຕາມທຳມະຊາດ, ເຊິ່ງສາມາດນຳມາບໍລິໂພກໄດ້, ແຕ່ກໍມີບາງຊະນິດທີ່ເປັນເຫັດເບື່ອ ມີພິດ. ຂໍໃຫ້ປະຊາຊົນຈົ່ງລະມັດລະວັງ ແລະ ສັງເກດໃຫ້ດີກ່ອນການບໍລິໂພກທຸກຄັ້ງ, ເຊິ່ງເຫັດເບື່ອ ຫຼື ເຫັດເປັນພິດບາງຊະນິດ ຖ້າຫາກນຳມາປຸງແຕ່ງເປັນອາຫານ ພາຍຫຼັງກິນແລ້ວ, ອາການສະແດງອອກຈະມີຄື ກໍລະນີເຫັດເບື່ອທີ່ຮ້າຍແຮງບາງຊະນິດ ຫຼັງຈາກກິນແລ້ວປະມານ 6 ຫາ 24 ຊົ່ວໂມງ ຈະມີອາການຖອກທ້ອງ, ທ້ອງບິດ, ເຈັບທ້ອງຮຸນແຮງ ແລະ ປຸ້ນທ້ອງປວດຮາກ. ຫຼັງຈາກ 24 ຊົ່ວໂມງຈະມີອາການຕັບ ແລະ ໄຂ່ຫຼັງບໍ່ທຳງານ ແລະ ເຖິງຂະໜາດວ່າອາດຈະເຖິງຂັ້ນເສຍຊີວິດພາຍໃນ 2 ຫາ 6 ວັນ. ສຳລັບເຫັດເບື່ອບາງຊະນິດ ຫຼັງຈາກກິນແລ້ວຈະມີເຫື່ອອອກ, ນ້ຳຕາໄຫຼ, ວິນຫົວ, ປຸ້ນທ້ອງປວດຮາກ, ຖອກທ້ອງ. ກໍລະນີນີ້ອາດຈະມີເຖິງຂະໜາດວ່າຊີບພະຈອນເຕັ້ນຊ້າ, ຄວາມດັນເລືອດຕ່ຳ, ອາດເຖິງຂະໜາດວ່າເສຍຊີວິດໄດ້. ເຊິ່ງເຫັດເບື່ອຈຳນວນໜຶ່ງມີອາການເມົາ, ລະເມີ, ເຊື່ອມຊຶມ, ປ່ວງບ້າ, ນອນຫຼັບເປັນເວລາດົນ, ອາດມີອາການປຸ້ນທ້ອງແດ່, ອິດເມື່ອຍ ແລະ ກໍເປັນອຳມະພາດຊົ່ວຄາວ. ແລະ ກະເຫັດເບື່ອບາງຊະນິດທີ່ກິນໄປແລ້ວ ອາດຈະມີອາການທີ່ປວດທ້ອງ, ປຸ້ນທ້ອງປວດຮາກ, ຖອກທ້ອງ, ປັ້ນທ້ອງ, ມັກມີອາການຫຼັງຈາກການກິນປະມານ 30 ຫາ 90 ນາທີ, ເຊິ່ງອາດຈະມີອາການທີ່ດີຂຶ້ນພາຍຫຼັງ 3 ຫາ 4 ຊົ່ວໂມງ ແລະ ຈະຟື້ນຊີບເປັນປົກກະຕິໄດ້ພາຍຫຼັງ 3 ຫາ 4 ວັນນັ້ນເອງ. ທ່ານຜູ້ຊົມ, ສຳລັບເຫັດເບື່ອທີ່ເຮົາອາດຈະກິນໄປນັ້ນ, ສິ່ງທີ່ເຮົາຄວນຫຼີກລ່ຽງຄືເຫັດທີ່ມັນແປກຫູແປກຕາ ຫຼືວ່າເຮົາບໍ່ເຄີຍກິນຜ່ານມາ ເຈົ້າ ອາດຈະຫຼີກລ່ຽງໄດ້ ແລະ ສິ່ງທີ່ເຮົາເຊື່ອກັນວ່າ ການທີ່ນຳເອົາບ່ວງໄປຈຸ່ມລົງໃນໝໍ້ຕົ້ມ ຫຼືວ່ານຳເອົາເຂົ້າສານໄປໃສ່ໃນໝໍ້ຕົ້ມ, ການຕົ້ມເຫັດທີ່ບໍ່ສຸກກໍອາດຈະສາມາດເຮັດໃຫ້ເຫັດນັ້ນເປັນເຫັດເບື່ອໄດ້ ແລະ ກະເຮັດໃຫ້ມີຮອຍກັດຈາກສັດ ຫຼືວ່າເຫັດທີ່ມີຮອຍສັດກັດນັ້ນ ເຮົາອາດຈະເຊື່ອວ່າເປັນເຫັດທີ່ກິນໄດ້, ອັນນັ້ນກໍບໍ່ແມ່ນແນ່ນອນທ່ານຜູ້ຊົມ, ເພາະວ່າເຫັດບາງຊະນິດນັ້ນກໍເບື່ອ ແລະ ກະການທີ່ເຮົາເອົາບ່ວງໄປຈຸ່ມ ຫຼືວ່າເອົາເຂົ້າໄປຕົ້ມໃສ່ ທີ່ຜ່ານມາສັງເກດເຫັນກໍຄືຄອບຄົວກໍເຄີຍເຮັດຜ່ານມາ, ເຊິ່ງເພິ່ນບອກວ່າອັນນັ້ນກະບໍ່ສາມາດພິສູດໄດ້ວ່າເຫັດນັ້ນບໍ່ເບື່ອນັ້ນເອງ. ບາງເຫັດນີ້ກໍ ໂອ້ ງາມຜິດຫູຜິດຕາເນາະ, ສີສັນທີ່ສວຍງາມ ຄືຊິບໍ່ມີພິດຫຍັງດອກຊິ. ຢາກລອງເບິ່ງອັນນີ້ ລະວັງໄວ້ເດ້. ເຈົ້າ ບໍ່ໝັ້ນໃຈລະຖາມຜູ້ເພິ່ນຮູ້ກ່ອນ ຫຼືວ່າບໍ່ບໍລິໂພກເນາະ. ເອົາ ວັນນີ້ເຮົາມາຕໍ່ທີ່ສຸມກວດຜັກໝາກໄມ້ 200 ຕົວຢ່າງ ຢູ່ຕະຫຼາດລາວອົດຊີເນາະ, ພົບສານພິດຕົກຄ້າງເຖິງ 98 ຕົວຢ່າງ, ແຕ່ວ່າຍັງຢູ່ໃນເກນທີ່ປອດໄພ. ວັນທີ 6 ພຶດສະພາ 2026 ກົມປູກຝັງຮ່ວມກັບພະແນກກະສິກຳ ແລະ ສິ່ງແວດລ້ອມນະຄອນຫຼວງວຽງຈັນ, ຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງສີໂຄດຕະບອງ ແລະ ຄະນະບໍລິຫານງານຕະຫຼາດລາວອົດຊີ ໄດ້ຮ່ວມກັນເປີດຂະບວນການກວດກາທົດສອບປະລິມານສານພິດຕົກຄ້າງຈາກຢາປາບສັດຕູພືດໃນພືດຜັກ ແລະ ໝາກໄມ້ຢ່າງເປັນທາງການ. ຄືການເຄື່ອນໄຫວຄັ້ງນີ້ມີຈຸດປະສົງເພື່ອສ້າງຄວາມເຊື່ອໝັ້ນໃຫ້ແກ່ຜູ້ບໍລິໂພກ ແລະ ຍົກລະດັບມາດຕະຖານການຄວບຄຸມຄຸນນະພາບພືດຜັກພາຍໃນນະຄອນຫຼວງວຽງຈັນ. ຜ່ານການສຸ່ມຕົວຢ່າງພືດຜັກ ແລະ ໝາກໄມ້ທີ່ວາງຈຳໜ່າຍພາຍໃນຕະຫຼາດ 200 ກວ່າຕົວຢ່າງ. ຜົນການວິໄຈຈາກສູນປ້ອງກັນພືດ ແລະ ຫ້ອງວິໄຈໂນນຫວາຍ ພົບວ່າພົບສານພິດຕົກຄ້າງຈຳນວນ 98 ຕົວຢ່າງ, ແຕ່ຢູ່ໃນປະລິມານຕ່ຳທີ່ບໍ່ເປັນອັນຕະລາຍຕໍ່ສຸຂະພາບ. ບໍ່ພົບສານພິດຕົກຄ້າງແບບທີ່ວ່າເຮັດໃຫ້ສຸຂະພາບເຮົານີ້ເສຍຫາຍ ບໍ່ມີເນາະ. ໂຕນີ້ຖືວ່າເປັນເລື່ອງທີ່ດີ. ແຕ່ວ່າເລື່ອງທີ່ວ່າອີກຕົວໜຶ່ງ ຕົວເລກໜຶ່ງທີ່ໜ້າສົນໃຈ ສຸລິວັນ ຄືເພິ່ນວ່າ 102 ຕົວຢ່າງຫັ້ນນະ ທີ່ເຫຼືອຫັ້ນນະ ບໍ່ມີສານພິດ. ກໍຖືວ່າມີຫຼາຍພືດຜັກຢູ່ເດ້ທີ່ວ່າ ປອດສານ ປອດສານພິດ 100 ສ່ວນ 100 ເລີຍເນາະ. ຄືນະຄອນຫຼວງວຽງຈັນນີ້ເປັນສູນກາງການຈະລາຈອນສິນຄ້າກະສິກຳຈາກຫຼາຍແຫ່ງ ທັງພາຍໃນ ແລະ ຕ່າງປະເທດ. ການກວດກາວິໄຈສານພິດຕົກຄ້າງຈຶ່ງມີຄວາມຈຳເປັນຢ່າງຍິ່ງ ເພື່ອປົກປ້ອງສຸຂະພາບຜູ້ບໍລິໂພກ ແລະ ສົ່ງເສີມການຜະລິດຕາມມາດຕະຖານກະສິກຳສະອາດ OA ແລະ GAP. ເຊິ່ງປັດຈຸບັນທົ່ວນະຄອນຫຼວງວຽງຈັນມີກຸ່ມຜະລິດກະສິກຳສະອາດແລ້ວ 129 ກຸ່ມ, ໃນນັ້ນມີກຸ່ມປູກຜັກພືດປອດສານພິດເຖິງ 47 ກຸ່ມ ແລະ ກຸ່ມປູກພືດຜັກອິນຊີ 11 ກຸ່ມ. ຜົນການລົງກວດກາໃນຄັ້ງນີ້ເປັນການຢືນຢັນຄຸນນະພາບສິນຄ້າພາຍໃນຕະຫຼາດລາວອົດຊີວ່າແມ່ນມີຄວາມປອດໄພຕາມມາດຕະຖານທີ່ກຳນົດ. ດັ່ງນັ້ນ, ຈຶ່ງຂໍໃຫ້ພໍ່ແມ່ປະຊາຊົນ ແລະ ຜູ້ບໍລິໂພກຈົ່ງມີຄວາມເຊື່ອໝັ້ນໃນການເລືອກຊື້ຜະລິດຕະພັນພືດຜັກ ແລະ ໝາກໄມ້ທີ່ວາງຈຳໜ່າຍຢູ່ຕະຫຼາດດັ່ງກ່າວ. ທ່ານຜູ້ຊົມ, ເຮົາຈະໄປທີ່ທາງທ້ອງຖິ່ນ. ເລຂາພັກແຂວງ, ປະທານສະພາປະຊາຊົນແຂວງຄຳມ່ວນ ໄດ້ຕ້ອນຮັບຫົວໜ້າຫ້ອງວ່າການສະພາແຫ່ງຊາດ. ທ່ານ ໄຊຊະນະ ໂຄດພູທອນ ກຳມະການສູນກາງພັກ, ເລຂາພັກແຂວງ, ປະທານສະພາປະຊາຊົນແຂວງຄຳມ່ວນ ໄດ້ຕ້ອນຮັບທ່ານ ບຸນຈັນ ສີວົງພັນ ກຳມະການສູນກາງພັກ, ຫົວໜ້າຫ້ອງວ່າການສະພາແຫ່ງຊາດ ພ້ອມຄະນະ ທີ່ມາເຄື່ອນໄຫວຢ້ຽມຢາມ ແລະ ເຮັດວຽກຢູ່ແຂວງຄຳມ່ວນ, ໂດຍມີທ່ານນາງ ກຽນຕາ ວັນມະນາ ຮອງປະທານສະພາປະຊາຊົນແຂວງ ແລະ ຫົວໜ້າຫ້ອງວ່າການແຂວງເຂົ້າຮ່ວມ. ທ່ານ ໄຊຊະນະ ໂຄດພູທອນ ໄດ້ສະແດງຄວາມຕ້ອນຮັບອັນອົບອຸ່ນຕໍ່ການເຂົ້າພົບປະຂອງຄະນະໃນຄັ້ງນີ້. ໂອກາດດັ່ງກ່າວ, ຫົວໜ້າຫ້ອງວ່າການສະພາແຫ່ງຊາດກໍໄດ້ແຈ້ງຈຸດປະສົງການມາເຮັດວຽກຢູ່ແຂວງຄຳມ່ວນ ໃຫ້ເລຂາພັກແຂວງຮັບຮູ້, ສະເພາະກໍເພື່ອຈັດຕັ້ງເຜີຍແຜ່ນິຕິກຳຂອງຄະນະປະຈຳສະພາແຫ່ງຊາດ ແລະ ປຶ້ມຄູ່ມືການພົບປະປະຊາຊົນຂອງສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນຂັ້ນແຂວງ ໃຫ້ບັນດາແຂວງພາກກາງ ແລະ ພາກໃຕ້ຂອງລາວ, ໂດຍກຳນົດເອົາແຂວງຄຳມ່ວນເປັນເຈົ້າພາບ. ພ້ອມທັງຖືໂອກາດນີ້ສະແດງຄວາມປີຕິຍິນດີຕໍ່ການມາຮັບໜ້າທີ່ດຳລົງຕຳແໜ່ງເປັນເລຂາຄະນະບໍລິຫານງານພັກແຂວງ ແລະ ປະທານສະພາປະຊາຊົນແຂວງຄຳມ່ວນຂອງທ່ານ ໄຊຊະນະ ໂຄດພູທອນ. ນອກນັ້ນ, ຍັງໄດ້ແລກປ່ຽນຄວາມຄິດຄວາມເຫັນຮ່ວມກັນໃນຫຼາຍບັນຫາ ເພື່ອເປັນທິດທາງຊຸກຍູ້ສົ່ງເສີມ ແລະ ພັດທະນາວຽກງານຂອງສະພາຂັ້ນທ້ອງຖິ່ນໃຫ້ນັບມື້ໄດ້ຮັບການພັດທະນາຢ່າງຕໍ່ເນື່ອງ. ເມືອງບໍລິຄັນ ແຂວງບໍລິຄຳໄຊ ໄດ້ຈັດຝຶກອົບຮົມຄວາມຮູ້ພື້ນຖານກ່ຽວກັບການນຳໃຊ້ຄອມພິວເຕີ ໃຫ້ວິຊາການຄະນະປະສານງານລາວ 338. ໃຫ້ກຽດເຂົ້າຮ່ວມເປັນປະທານຂອງທ່ານນາງ ນິດດາພອນ ໄຊຍະພອນ ຮອງຫົວໜ້າພະແນກການເງິນແຂວງບໍລິຄຳໄຊ, ທັງເປັນຜູ້ປະສານງານລາວ 338 ຂັ້ນແຂວງ, ມີຄູຝຶກທີ່ມາຈາກຄະນະວິທະຍາສາດທຳມະຊາດ ມະຫາວິທະຍາໄລແຫ່ງຊາດ, ພ້ອມດ້ວຍສຳມະນາກອນຈາກຄະນະພັດທະນາບ້ານຈຳນວນ 10 ບ້ານເປົ້າໝາຍເຂົ້າຮ່ວມ. ໃນພິທີ, ທ່ານປະທານໄດ້ກ່າວເປີດຢ່າງເປັນທາງການ ພ້ອມທັງມອບອຸປະກອນໃຫ້ບັນດາບ້ານເປົ້າໝາຍ 10 ບ້ານ ມີຄື: ບ້ານປາກເຮືອງ, ບ້ານຜາໄດ, ບ້ານຊຽງຊຽນ, ບ້ານຊຽງລື, ບ້ານບໍ່, ບ້ານໂພນຊົງ, ບ້ານພູຄຳ, ບ້ານປາກໂພຍ, ບ້ານຫີນງົນ ແລະ ບ້ານນ້ຳເຕັກ. ອຸປະກອນທີ່ນຳມາມອບປະກອບມີ ຄອມພິວເຕີໂນ້ດບຸກ 10 ໜ່ວຍ, ເຄື່ອງປຣິນເຕີຈຳນວນ 10 ຊຸດ, ເຄື່ອງສຽງ Q9 ຈຳນວນເກົ້າເຄື່ອງ, ລວມມູນຄ່າທັງໝົດ 217 ລ້ານ 9 ແສນກວ່າກີບ. ອຸປະກອນທີ່ນຳມາມອບໃນຄັ້ງນີ້ ແມ່ນໄດ້ຮັບການສະໜັບສະໜູນຈາກລັດຖະບານລຸກຊຳບວກ ຜ່ານແຜນງານພັດທະນາທ້ອງຖິ່ນລາວ 338 ແຂວງບໍລິຄຳໄຊ. ອຸປະກອນຈຳນວນດັ່ງກ່າວ ແມ່ນຈະໄດ້ນຳໃຊ້ເຂົ້າໃນການຈັດຕັ້ງປະຕິບັດວຽກງານພັດທະນາທ້ອງຖິ່ນໃຫ້ເກີດປະໂຫຍດສູງສຸດ ແລະ ມີປະສິດທິພາບ. ການຝຶກອົບຮົມໃນຄັ້ງນີ້ແມ່ນຈະໄດ້ດຳເນີນໄປເປັນເວລາ 2 ວັນເຕັມຈຶ່ງຈະສຳເລັດ. ແຂວງຫຼວງພະບາງໄດ້ເປັນເຈົ້າພາບຈັດຊຸດຝຶກອົບຮົມນັກຂ່າວໃນຫົວຂໍ້ການລາຍງານຂ່າວບັນຫາສີຂຽວ. ໂຄງການສ້າງຄວາມເຂັ້ມແຂງໃຫ້ແກ່ສື່ມວນຊົນ ໂດຍການມີສ່ວນຮ່ວມຂອງອົງການຈັດຕັ້ງມະຫາຊົນ ແລະ ອົງການຈັດຕັ້ງທາງສັງຄົມ ເພື່ອພັດທະນາສີຂຽວໃນສາທາລະນະລັດປະຊາທິປະໄຕປະຊາຊົນລາວ. ແກມຊິວ ໄດ້ຈັດຊຸດອົບຮົມການລາຍງານຂ່າວບັນຫາສີຂຽວປະຈຳປີ 2026 ໃຫ້ແກ່ນັກຂ່າວລາວ ໂດຍມີຕົວແທນຈາກນັກຂ່າວແປດແຂວງພາກເໜືອຄື ແຂວງບໍ່ແກ້ວ, ຫຼວງນ້ຳທາ, ອຸດົມໄຊ, ຜົ້ງສາລີ, ຫົວພັນ, ຊຽງຂວາງ, ໄຊຍະບູລີ ແລະ ແຂວງຫຼວງພະບາງ ທີ່ໄດ້ເຂົ້າຮ່ວມຝຶກອົບຮົມແບບເຊີງໜ້າ ແລະ ແບບອອນລາຍ ຈາກຕົວແທນນັກຂ່າວທາງພາກກາງ ແລະ ພາກໃຕ້ ໃຫ້ກຽດເຂົ້າຮ່ວມເປັນປະທານ ໂດຍທ່ານ ສະຫວັນຄອນ ລາຊະມົນຕີ ປະທານສະມາຄົມນັກຂ່າວແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ທ່ານ ບຸນໄຫຼ ດວງເດືອນ ຮອງຫົວໜ້າຄະນະໂຄສະນາອົບຮົມແຂວງຫຼວງພະບາງ, ທ່ານ ບຸນເພັງ ທຳມະວົງ ຫົວໜ້າບໍລິຫານແຜນການໂຄງການອາວຸໂສອົງການແຄລາວ, ມີຜູ້ຕາງໜ້າໂຄງການ, ຄູຝຶກເຂົ້າຮ່ວມ. ຈຸດປະສົງຫຼັກຂອງໂຄງການແມ່ນເພື່ອແກ້ໄຂຊ່ອງວ່າງທາງດ້ານຄວາມຮູ້ທາງສື່ສັງຄົມ, ປັບປຸງການຮູ້ທາງສື່ດິຈິຕອນ ແລະ ຫຼຸດຜ່ອນຄວາມສ່ຽງຂອງຂ່າວປອມ, ໂດຍການເສີມສ້າງຂີດຄວາມສາມາດຂອງນັກຂ່າວລາວຢູ່ນະຄອນຫຼວງວຽງຈັນ, ແຂວງຫຼວງພະບາງ, ຈຳປາສັກ ແລະ ທົ່ວປະເທດ, ເພື່ອເພີ່ມທະວີຄວາມຮູ້ກ່ຽວກັບບັນຫາສີຂຽວ ແລະ ການປ່ຽນແປງດິນຟ້າອາກາດໃນເຂດຊົນນະບົດ ແລະ ຕົວເມືອງໃຫຍ່ຂອງສາທາລະນະລັດປະຊາທິປະໄຕປະຊາຊົນລາວ. ນອກນີ້ຍັງໄດ້ເນັ້ນທັກສະກ່ຽວກັບການສ້າງເນື້ອໃນຜ່ານສື່ອອນລາຍແບບໃໝ່, ການນຳໃຊ້ເຕັກໂນໂລຊີເຂົ້າຊ່ວຍໃນການຜະລິດຂ່າວ, ການຕັດຕໍ່ ແລະ ບົດບາດຍິງຊາຍ ທີ່ເນັ້ນໜັກກ່ຽວກັບການລາຍງານຂ່າວບັນຫາສີຂຽວ ຫຼື ບັນຫາສິ່ງແວດລ້ອມ ແລະ ປູກຈິດສຳນຶກໃຫ້ສັງຄົມປະກອບສ່ວນປົກປັກຮັກສາສິ່ງແວດລ້ອມ. ຊຸດຝຶກອົບຮົມໃນຄັ້ງນີ້ ນັກສຳມະນາກອນຮຽນຮູ້ພາກທິດສະດີ ແລະ ຕົວຈິງ ຈົນເຖິງວັນທີ 8 ພຶດສະພາ ປີ 2026 ເພື່ອສ້າງໃຫ້ຜູ້ເຂົ້າຮ່ວມກາຍເປັນນັກຂ່າວທີ່ມີຄຸນນະພາບ ທີ່ພ້ອມຈະເປັນກະບອກສຽງໃຫ້ແກ່ສັງຄົມ. ບ້ານກິວລານ ເມືອງນາໝໍ້ ແຂວງອຸດົມໄຊ ໄດ້ຮັບນາມມະຍົດເປັນບ້ານວັດທະນະທຳຢ່າງເປັນທາງການ. ໂດຍເປັນກຽດເຂົ້າຮ່ວມຂອງທ່ານ ໄຊພອນ ສີຈະເລີນ ຄະນະປະຈຳພັກເມືອງ, ຮອງປະທານຄະນະກຳມະການປົກຄອງເມືອງນາໝໍ້, ມີທ່ານ ຊົງປໍ ຢາຈູນູ ເລຂາພັກບ້ານ, ນາຍບ້ານກິວລານ, ທ່ານ ບຸນຕົວ ທອຍເຍຍຮາວ ຫົວໜ້າຫ້ອງການວັດທະນະທຳ ແລະ ການທ່ອງທ່ຽວເມືອງ, ມີຫ້ອງການທີ່ກ່ຽວຂ້ອງ, ຄະນະຕາແສງ, ຄະນະບ້ານ, ຄະນະຮັບຜິດຊອບ, ອົງການຈັດຕັ້ງຂັ້ນບ້ານ, ແຂກເຊີນ ແລະ ພໍ່ແມ່ປະຊາຊົນພາຍໃນບ້ານກິວລານເຂົ້າຮ່ວມຢ່າງພ້ອມພຽງ. ໃນພິທີໄດ້ຮັບຟັງບົດລາຍງານການປະເມີນຜົນການສ້າງບ້ານກິວລານເປັນບ້ານວັດທະນະທຳໃໝ່, ເຊິ່ງບ້ານກິວລານເປັນບ້ານໜຶ່ງໃນ 63 ບ້ານຂອງເມືອງນາໝໍ້, ເຊິ່ງຕັ້ງຢູ່ທິດເໜືອຂອງເມືອງ, ຫ່າງຈາກເທດສະບານເມືອງປະມານ 13 ກິໂລແມັດ, ທິດເໜືອຕິດກັບບ້ານໃໝ່ນາເຕົາ, ທິດໃຕ້ຕິດກັບບ້ານນາໝໍ້ເໜືອ, ທິດຕາເວັນອອກຕິດກັບບ້ານໄຊສຳພັນ, ທິດຕາເວັນຕົກຕິດກັບບ້ານປາງທອງ. ບ້ານກິວລານປະກອບມີໜຶ່ງຊົນເຜົ່າຄືເຜົ່າມົ້ງ, ມີ 83 ຫຼັງຄາເຮືອນ, 105 ຄອບຄົວ, ມີພົນລະເມືອງທັງໝົດ 698 ຄົນ, ຍິງ 273 ຄົນ. ບ້ານກິວລານໃນເມື່ອກ່ອນມີພໍ່ຄ້າເຜົ່າຫໍ້ຜູ້ໜຶ່ງມາຂາຍມ້າຮອດບ່ອນກິວ, ມີພະລັງແຜ່ນໜຶ່ງຈຶ່ງມາພັກບ່ອນກິນເຂົ້າກິນນ້ຳຢູ່ເທິງນັ້ນ ຈຶ່ງຕັ້ງຊື່ວ່າ ຊີເທີໃຈ, ເຂົາເຈົ້າແປວ່າບ້ານກິວລານ. ມາຮອດປີ 1991 ພັກ ແລະ ລັດຖະບານຈຶ່ງຮຽກຮ້ອງໃຫ້ພໍ່ແມ່ປະຊາຊົນຢູ່ເຂດພູດອຍລົງມາຕັ້ງຢູ່ທົ່ງພຽງ ເພື່ອຫຼຸດຜ່ອນການຖາງປ່າເຮັດໄຮ່ ລົງມາເຮັດນາ. ບ້ານກິວລານເປັນບ້ານໜຶ່ງທີ່ມີນ້ຳໃຈຮັກຊາດ, ມີສະໝຸນເຊື້ອພີລະອາດຫານໃນການຕໍ່ສູ້ກູ້ຊາດ, ມີວີລະຊົນຈຳນວນໜຶ່ງທີ່ເສຍສະຫຼະຊີວິດເພື່ອການຕໍ່ສູ້ກູ້ຊາດ ແລະ ໄດ້ຮັບຫຼຽນອິດສະຫຼະຊັ້ນສອງ ນາມມະຍົດບ້ານຕໍ່ສູ້ 30 ປີ. ມາຮອດປີ 1998 ພໍ່ແມ່ປະຊາຊົນລົງມາຕັ້ງບ້ານເຮືອນຈົນເຖິງປັດຈຸບັນ. ຜ່ານການປະເມີນຂອງຄະນະກຳມະການສ້າງຄອບຄົວ ແລະ ບ້ານວັດທະນະທຳຂັ້ນເມືອງ ສາມາດຕີລາຄາການເຄົາລົບ ແລະ ການປະຕິບັດແນວທາງນະໂຍບາຍຂອງພັກ, ກົດໝາຍຂອງລັດ ແລະ ປະກອບສ່ວນໃນການພັດທະນາເສດຖະກິດສັງຄົມຂອງຊາດ ຄິດເປັນເປີເຊັນ 85 ເປີເຊັນ, ການເຄື່ອນໄຫວຊີວິດວັດທະນະທຳທີ່ອຸດົມສົມບູນ ຄິດເປັນເປີເຊັນ 100 ເປີເຊັນ, ພື້ນຖານເສດຖະກິດໝັ້ນຄົງ ແລະ ມີການພັດທະນາ 85 ເປີເຊັນ, ສິ່ງແວດລ້ອມ ແລະ ທິວທັດສວຍງາມ 96.29 ເປີເຊັນ, ສາມາດສະເລ່ຍມາດຖານທັງໝົດ 85 ເປີເຊັນຂຶ້ນໄປ. ການນຳແຂວງ ແລະ ການນຳເມືອງຈຶ່ງເຫັນດີຮັບຮອງເປັນບ້ານວັດທະນະທຳໃໝ່. ໃນໂອກາດນີ້ ຄະນະຮັບຜິດຊອບໄດ້ຂຶ້ນຜ່ານຂໍ້ຕົກລົງຂອງຄະນະກຳມະການປົກຄອງແຂວງອຸດົມໄຊ ວ່າດ້ວຍການຮັບຮອງເປັນບ້ານວັດທະນະທຳໃໝ່ ແລະ ໃຫ້ກຽດຂຶ້ນມອບຂອງທ່ານ ໄຊພອນ ສີຈະເລີນ ຮອງປະທານຄະນະກຳມະການປົກຄອງເມືອງ ແລະ ໃຫ້ກຽດຮັບໂດຍທ່ານ ຊົງປໍ ຢາຈູນູ ເລຂາພັກບ້ານ ນາຍບ້ານກິວລານ ພ້ອມດ້ວຍຄະນະ. ໃນໂອກາດນີ້ໄດ້ຮັບຟັງຄຳເຫັນໂອ້ລົມ, ໄດ້ສະແດງຄວາມຍົກຍໍຊົມເຊີຍຕໍ່ຄະນະກຳມະການຂັ້ນເມືອງ, ຄະນະກຳມະການຂັ້ນບ້ານ, ຫ້ອງການທີ່ກ່ຽວຂ້ອງທີ່ໄດ້ເອົາໃຈໃສ່ໃນການຈັດຕັ້ງປະຕິບັດມະຕິຄຳສັ່ງຂອງຂັ້ນເທິງກ່ຽວກັບການສ້າງຄອບຄົວ ແລະ ບ້ານວັດທະນະທຳ. ຈາກນັ້ນ ສະຫາຍຍັງໄດ້ເນັ້ນໜັກໃຫ້ຄະນະກຳມະການທຸກຂັ້ນ, ພໍ່ແມ່ປະຊາຊົນໃຫ້ຈົ່ງສືບຕໍ່ຮັກສາມູນເຊື້ອບ້ານວັດທະນະທຳໃໝ່ນີ້ໄວ້ໃຫ້ໝັ້ນຄົງ ແລະ ຍືນຍົງຕະຫຼອດໄປ. ໃນຕອນທ້າຍໄດ້ໃຫ້ກຽດລັ່ນຄ້ອງເກົ້າບາດ ພ້ອມເປີດປ້າຍເປັນບ້ານວັດທະນະທຳຢ່າງເປັນທາງການ. ເມືອງຂວາ ແຂວງຜົ້ງສາລີ ປາຖະກະຖາມູນເຊື້ອວັນກຳມະກອນສາກົນຄົບຮອບ 140 ປີ. ເພື່ອລະນຶກເຖິງປະຫວັດສາດແຫ່ງການຕໍ່ສູ້ ແລະ ສົ່ງເສີມບົດບາດຂອງຊົນຊັ້ນກຳມະກອນໃນການພັດທະນາປະເທດຊາດ, ໃຫ້ກຽດເປັນປະທານ ແລະ ປາຖະກະຖາໂດຍທ່ານ ສອນສະໜຸກ ສີສະຫຼາດ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງ, ມີທ່ານນາງ ສີຄຳ ສຸນວິເລີດ ກຳມະການພັກເມືອງ, ປະທານສະຫະພັນກຳມະບານເມືອງ, ມີຄະນະນຳຂອງເມືອງ, ບັນດາສະຫາຍສະມາຊິກກຳມະບານ ແລະ ຕົວແທນຊົນຊັ້ນກຳມະກອນຈາກພາກສ່ວນອ້ອມຂ້າງເມືອງເຂົ້າຮ່ວມ. ທ່ານ ສອນສະໜຸກ ສີສະຫຼາດ ໄດ້ຍົກໃຫ້ເຫັນເຖິງປະຫວັດຄວາມເປັນມາ ແລະ ມູນເຊື້ອແຫ່ງການຕໍ່ສູ້ອັນພີລະອາດຫານຂອງຊົນຊັ້ນກຳມະກອນໃນໂລກ, ໂດຍສະເພາະແມ່ນເຫດການລຸກຮືຂຶ້ນຕໍ່ສູ້ຂອງກຳມະກອນຢູ່ນະຄອນຊິຄາໂກ ປະເທດສະຫະລັດອາເມລິກາ ໃນປີ 1886 ເພື່ອທວງເອົາສິດຜົນປະໂຫຍດອັນຊອບທຳ ແລະ ຮຽກຮ້ອງໃຫ້ກຳນົດຊົ່ວໂມງເຮັດວຽກ 8 ຊົ່ວໂມງຕໍ່ວັນ ແລະ 8 ຊົ່ວໂມງພັກຜ່ອນ. ເຫດການດັ່ງກ່າວໄດ້ກາຍເປັນສັນຍະລັກແຫ່ງໄຊຊະນະ ແລະ ຕົ້ນກຳເນີດຂອງວັນກຳມະກອນສາກົນ ທີ່ທົ່ວໂລກໄດ້ສະເຫຼີມສະຫຼອງມາຮອດປັດຈຸບັນ. ພ້ອມກັນນັ້ນ, ທ່ານຍັງໄດ້ກ່າວເນັ້ນເຖິງການເຕີບໃຫຍ່ຂະຫຍາຍຕົວຂອງຊົນຊັ້ນກຳມະກອນລາວ ພາຍໃຕ້ການນຳພາຊີ້ນຳຂອງພັກປະຊາຊົນປະຕິວັດລາວ, ເຊິ່ງໄດ້ມີສ່ວນຮ່ວມຢ່າງຕັ້ງໜ້າໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໃນແຕ່ລະໄລຍະ. ຕະຫຼອດໄລຍະ 40 ປີຜ່ານມາ, ກຳມະກອນໄດ້ກາຍເປັນກຳລັງແຮງຕົ້ນຕໍໃນການຜະລິດ ແລະ ການຂັບເຄື່ອນເສດຖະກິດສັງຄົມ ໃຫ້ມີການຫັນປ່ຽນໄປສູ່ຄວາມ ທັນສະໄໝ. ທ່ານ ສອນສະໜຸກ ສີສຸລາດ ຍັງໄດ້ຮຽກຮ້ອງໃຫ້ຄະນະບໍລິຫານງານສະຫະພັນກຳມະບານແຕ່ລະຂັ້ນ ແລະ ສະມາຊິກກຳມະບານທຸກຄົນ ຈົ່ງເພີ່ມທະວີຄວາມສາມັກຄີເປັນປຶກແຜ່ນ, ເອົາໃຈໃສ່ຝຶກຝົນອົບຮົມຕົນເອງ, ຍົກສູງລະດັບວິຊາສະເພາະ, ພັດທະນາສີມືແຮງງານໃຫ້ໄດ້ມາດຕະຖານ ແລະ ມີວິໄນໃນການເຮັດວຽກຢ່າງເຂັ້ມງວດ ເພື່ອສາມາດປັບຕົວເຂົ້າກັບຍຸກເສດຖະກິດດິຈິຕອນ ແລະ ການຫັນເປັນອຸດສາຫະກຳທີ່ທັນສະໄໝ, ປະກອບສ່ວນເຂົ້າໃນການສ້າງເມືອງຂວາໃຫ້ມີຄວາມຈະເລີນ, ສີວິໄລ ແລະ ຍືນຍົງ. ທ່ານຜູ້ຊົມ, ມາຮອດນີ້ຂ່າວເຊົ້າອະລຸນໃໝ່ກໍໝົດເວລາລົງແລ້ວ. ຂອບໃຈທຸກທ່ານທີ່ໃຫ້ກຽດຕິດຕາມຮັບຊົມ. ໂຄສົກທັງສອງພ້ອມດ້ວຍທີມງານຂ່າວຕ້ອງຂໍລາທ່ານຜູ້ຊົມໄປກ່ອນ. ສະບາຍດີ. ສະບາຍດີ.